ເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັບທ່ານຜູ້ຊົມ ແຮມ 4 ຄ່ຳ ເດືອນ 6 ລາວ ພ.ສ. 2568 ກົງກັບວັນພະຫັດທີ 15 ພຶດສະພາ 2025 ກັບພວກເຮົາທັງສອງ ນຳສະເໜີຂ່າວເຊົ້າມື້ນີ້ ສຸດທິກຽດ ທະວີສຸກ ເຈົ້າ ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ. ຮຸ່ງເຊົ້າອະລຸນວັນໃໝ່ ເລີ່ມແຕ່ເວລາ 6 ໂມງກັບຂ່າວເຊົ້າອະລຸນວັນໃໝ່. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າຂອງທຸກໆມື້ ໃນຂ່າວເຊົ້າອະລຸນວັນໃໝ່ ພວກເຮົາກໍຈະມີຂ່າວສຳຄັນຕ່າງໆມານຳສະເໜີຕໍ່ບັນດາທ່ານ. ເຊິ່ງໃນມື້ນີ້ຂ່າວເຊົ້າອະລຸນວັນໃໝ່ກໍຈະມີຂໍ້ມູນກ່ຽວກັບພິທີເປີດໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ ມານຳສະເໜີຕໍ່ບັນດາທ່ານ. ພ້ອມດຽວກັນນັ້ນ ໃນໄລຍະນີ້ກໍກ້າວເຂົ້າສູ່ໃນໄລຍະຍາມຝົນແລ້ວ ຖືວ່າເປັນເດືອນ 6 ລາວ. ແມ່ນ ຫຼາຍໆທ້ອງຖິ່ນກໍເລີ່ມຝົນຕົກ, ສະນັ້ນ ບັນຫາທີ່ມາກັບນ້ຳຝົນກໍຄືໄຂ້ຍຸງລາຍ. ໂອ້ ໄລຍະລະດູຝົນ ເຈົ້າ ສ່ວນໃຫຍ່ແລ້ວທຸກໆປີມັກເປັນໄລຍະທີ່ພົບການລະບາດຂອງພະຍາດໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກທີ່ຫຼາຍໆຄົນຮູ້ຈັກກັນດີ. ເຈົ້າ. ຈັ່ງຊັ້ນແລ້ວ ໃນມື້ນີ້ພວກເຮົາກໍມີຂໍ້ມູນກ່ຽວກັບທາງຂອງເມືອງໂພນໄຊ ແຂວງຫຼວງພະບາງ ໄດ້ເປີດຂະບວນການທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍປະຈຳປີ 2025. ແມ່ນ ອັນນີ້ແຫຼະແມ່ນສິ່ງທີ່ສຳຄັນ ແລະ ຈຳເປັນ ພວກເຮົາຕ້ອງໄດ້ຊ່ອຍກັນໃນການທຳລາຍບ່ອນເພາະພັນຂອງຍຸງລາຍ ເພາະວ່າຍຸງລາຍນີ້ເປັນພາຫະນຳເຊື້ອມາສູ່ຄົນເຮົາ. ຖ້າຫາກວ່າທຳລາຍແຫຼ່ງເພາະພັນບໍ່ໃຫ້ມີຍຸງລາຍ, ບໍ່ມີຍຸງລາຍກໍບໍ່ມີພະຍາດໄຂ້ເລືອດອອກ. ພວກເຮົາກໍຕ້ອງຕັ້ງໜ້າໃນການປະຕິບັດຫຼັກການ 5 ປ. ແມ່ນ. ນອກນັ້ນກໍຍັງມີກະຊວງສາທາລະນະສຸກ ເປີດສະມາຄົມເພສັດຊະກອນລາວ ເພື່ອຊຸກຍູ້ສົ່ງເສີມ ແລະ ຄຸ້ມຄອງວຽກງານການຢາໃຫ້ມີປະສິດທິພາບດີຂຶ້ນເປັນກ້າວໆ. ສ່ວນວ່າເລື່ອງຂອງພະຍາດໄຂ້ເລືອດດຳທີ່ພວມລະບາດຢູ່ປະເທດໃກ້ຄຽງ ມາຮອດປັດຈຸບັນນີ້ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ກໍໄດ້ມາໃຫ້ຂໍ້ມູນ ແລະ ຢືນຢັນວ່າ ຢູ່ບ້ານເຮົາຍັງບໍ່ທັນມີເທື່ອກັບ ເຈົ້າ ການພົບການລະບາດຂອງພະຍາດດັ່ງກ່າວ. ສ່ວນວ່າກໍລະນີທີ່ແບ້ຕາຍຢູ່ປະເທດເຮົາແມ່ນເກີດຈາກພະຍາດຈາກສາເຫດອື່ນ. ສ່ວນວ່າລາຍລະອຽດພວກເຮົາມີນຳສະເໜີໃນຂ່າວເຊົ້າມື້ນີ້ ພ້ອມດ້ວຍຂ່າວອື່ນໆ. ເຈົ້າ. ຕອນເຊົ້າ ຂ່າວທຳອິດນີ້ ເອື້ອຍອະນຸມາມີຫຍັງມາສະເໜີຕໍ່ທ່ານຜູ້ຊົມ? ເຈົ້າ ມາເບິ່ງກອງປະຊຸມເລີຍເນາະ ເຈົ້າ ສຸດທິກຽດ. ເປີດກອງປະຊຸມໃຫຍ່ຄັ້ງທີ 3 ຂອງສູນກາງຊາວໜຸ່ມອົງການກວດ ເປີດກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະຊາວໜຸ່ມອົງການກວດສອບແຫ່ງລັດ ເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ພ້ອມທັງຜ່ານທິດທາງແຜນການສູ້ຊົນໃນຕໍ່ໜ້າ. ພ້ອມນີ້ກໍໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່. ກອງປະຊຸມໄດ້ຈັດຂຶ້ນໃນມື້ວານນີ້ 14 ພຶດສະພາ 2025 ທີ່ອົງການກວດສອບແຫ່ງລັດ ໂດຍພາຍໃຕ້ການເປັນປະທານຂອງສະຫາຍ ແສງເພັດ ສີຫາວົງ ກຳມະການຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມອົງການກວດສອບແຫ່ງລັດ, ໂດຍການເຂົ້າຮ່ວມຂອງສະຫາຍ ວຽງທະວີສອນ ເທບພະຈັນ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກ ອົງການກວດສອບແຫ່ງລັດ, ຕະຫຼອດຮອດສະມາຊິກຊາວໜຸ່ມທົ່ວອົງການກວດສອບແຫ່ງລັດເຂົ້າຮ່ວມ. ກອງປະຊຸມໄດ້ຮັບຟັງຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກຊາວໜຸ່ມອົງການກວດສອບແຫ່ງລັດຄັ້ງທີ 2 ຕະຫຼອດໄລຍະ 5 ປີທີ່ຜ່ານມາ, ໂດຍໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດຕາມບົດບາດ, ຂອບເຂດ, ສິດ ແລະ ໜ້າທີ່ຂອງວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ ເພື່ອປະກອບສ່ວນເຂົ້າໃນການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທາງດ້ານການເງິນງົບປະມານ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການສຶກສາອົບຮົມສະມາຊິກຊາວໜຸ່ມໄດ້ດຳເນີນໄປຢ່າງເປັນປົກກະຕິ ແລະ ຕໍ່ເນື່ອງ ດ້ວຍຫຼາຍຮູບການ, ເປັນຕົ້ນແມ່ນນຳພາການເຂົ້າຮ່ວມເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍຂອງລັດ, ບັນດາມູນເຊື້ອປະຫວັດສາດຂອງຊາດຂອງພັກ, ການດຳເນີນຊີວິດປະຈຳເດືອນ, ເຂົ້າຮັບຟັງປາຖະກະຖາ ແລະ ເຊື່ອມຊຶມບັນດາເອກະສານທີ່ຄະນະພັກຄະນະນຳຈັດຂຶ້ນແຕ່ລະໄລຍະ, ໄປທັດສະນະສຶກສາ, ເດີນຕາມຮອຍປະຫວັດສາດ, ພົບປະແລກປ່ຽນບົດຮຽນກັບພາກສ່ວນຕ່າງໆ ອ້ອມຂ້າງສູນກາງ. ຕະຫຼອດໄລຍະທີ່ຜ່ານມາກໍໄດ້ເຂົ້າຮ່ວມຂະບວນການສຶກສາອົບຮົມທີ່ການຈັດຕັ້ງພາຍໃນ ແລະ ພາຍນອກຈັດຂຶ້ນໃນແຕ່ລະໄລຍະ. ເມື່ອທຽບໃສ່ຄາດໝາຍສູ້ຊົນທີ່ກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 2 ແມ່ນລື່ນຄາດໝາຍ 12 ສ່ວນຮ້ອຍ. ໄດ້ຄົ້ນຄວ້າ ແລະ ນຳສະເໜີຄະນະພັກໂຮມໜ່ວຍຊາວໜຸ່ມຮາກຖານ, ກົມນິຕິກຳ ຂຶ້ນກັບສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບມາເປັນໜຶ່ງໜ່ວຍ ຕາມການປັບປຸງກົງຈັກເບື້ອງລັດ, ເຊິ່ງປັດຈຸບັນແມ່ນມີ 10 ໜ່ວຍຮາກຖານຂຶ້ນກັບ, ທຽບໃສ່ຕົ້ນສະໄໝແມ່ນຫຼຸດລົງໜຶ່ງໜ່ວຍ. ຄົ້ນຄວ້າ ແລະ ນຳສະເໜີຄະນະພັກພິຈາລະນາອະນຸມັດ ບົ່ງຕົວແຕ່ງຕັ້ງຄະນະໜ່ວຍຊາວໜຸ່ມຮາກຖານ ປ່ຽນແທນບັນດາສະຫາຍຄະນະໜ່ວຍທີ່ໄດ້ຮັບການສັບຊ້ອນໄປຮັບຜິດຊອບໜ້າທີ່ໃໝ່ ຈຳນວນ 20 ສະຫາຍຂອງແປດໜ່ວຍຊາວໜຸ່ມຮາກຖານທີ່ຂຶ້ນກັບຕົນ, ໂດຍມີຄະນະບໍລິຫານງານຊາວໜຸ່ມເປັນກຳມະການຄະນະພາກໜຶ່ງສະຫາຍ, ເປັນເລຂາໜ່ວຍພາກສາມສະຫາຍ, ເປັນຄະນະໜ່ວຍພາກ 22 ສະຫາຍ, ທຽບໃສ່ເມື່ອກ່ອນເຫັນວ່າເພີ່ມຂຶ້ນ 40 ສ່ວນຮ້ອຍ ແລະ ດ້ານວຽກງານອື່ນໆກໍມີຜົນສຳເລັດ. ພ້ອມນີ້ກອງປະຊຸມຍັງໄດ້ວາງທິດທາງແຜນການໃນຕໍ່ໜ້າ ແລະ ປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 14 ພຶດສະພາທີ່ຜ່ານມານີ້ ຢູ່ນະຄອນຫຼວງວຽງຈັນ ໄດ້ມີພິທີເປີດໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ. ໃນພິທີມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານ ອາມ ກາຣີ ຮອງຫົວໜ້າຫ້ອງການທະນາຄານພັດທະນາອາຊີ ຫຼື ADB ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ໄດ້ກ່າວໃນພິທີວ່າ ໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ, ໂຄງການນີ້ເປັນໂຄງການຍຸດທະສາດໜຶ່ງຂອງລັດຖະບານ, ເຊິ່ງມີເປົ້າໝາຍສຸມໃສ່ການສ້າງຄວາມເຂັ້ມແຂງທາງດ້ານການເງິນ ດ້ວຍການຍົກລະດັບວຽກງານສ່ວຍສາອາກອນໃນກົນໄກການຈັດເກັບລາຍຮັບໃຫ້ເປັນທັນສະໄໝ ແລະ ຮັບປະກັນປະສິດທິຜົນໃຫ້ດີຂຶ້ນ. ສະແດງຄວາມຂອບໃຈຕໍ່ທະນາຄານພັດທະນາອາຊີ ຫຼື ADB ສຳລັບການຮ່ວມມື ແລະ ຄວາມມຸ່ງໝັ້ນໃນການປະກອບສ່ວນຊ່ວຍສະໜັບສະໜູນເຂົ້າໃນວຽກງານການສ້າງຄວາມເຂັ້ມແຂງທາງດ້ານເສດຖະກິດຂອງລັດຖະບານລາວ, ໂດຍສະເພາະແມ່ນການສະໜັບສະໜູນດ້ານທຶນກູ້ຢືມໃນມູນຄ່າທັງໝົດ 25 ລ້ານໂດລາສະຫະລັດ ແລະ ຊ່ວຍເຫຼືອ 2 ລ້ານໂດລາສະຫະລັດເຂົ້າໃສ່ການພັດທະນາດ້ານຂໍ້ມູນຂ່າວສານ ເຕັກໂນໂລຊີຂອງຂະແໜງການຈັດເກັບລາຍຮັບຂອງລາວເຮົາໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝ, ເຊິ່ງສອດຄ່ອງກັບແຜນຍຸດທະສາດແຫ່ງຊາດຂອງລັດຖະບານ ໃນການເພີ່ມລາຍຮັບພາຍໃນປະເທດ, ຫຼຸດຜ່ອນໜີ້ສິນສາທາລະນະ, ຮັບປະກັນການສະໜອງງົບປະມານໃນການບໍລິການສາທາລະນະຢ່າງຍືນຍົງ ແລະ ກຸ້ມຕົນເອງ. ທ່ານຜູ້ຊົມ, ໃນຊ່ວງທົດສະວັດທີ່ຜ່ານມານີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຂະຫຍາຍຕົວທາງດ້ານເສດຖະກິດຢ່າງຕໍ່ເນື່ອງ, ເຊິ່ງສົ່ງຜົນເຖິງການປ່ຽນແປງໂຄງສ້າງທີ່ສຳຄັນຂອງເສດຖະກິດແຫ່ງຊາດ. ໃນໄລຍະ 3 ຫາ 4 ປີທີ່ຜ່ານມານີ້, ລັດຖະບານສາມາດຈັດເກັບລາຍຮັບໄດ້ຕາມແຜນ ແລະ ລື່ນແຜນການ, ແຕ່ເຖິງວ່າຈະບັນລຸໄດ້ດ້ານຕັ້ງໜ້າ ຄືດັ່ງກ່າວ, ກໍຍັງປະເຊີນກັບສິ່ງທ້າທາຍໃນຫຼາຍດ້ານ, ໂດຍສະເພາະບັນດາເງື່ອນໄຂທີ່ຈະປະກອບສ່ວນໃຫ້ການສ້າງຄວາມໝັ້ນຄົງດ້ານເສດຖະກິດ, ການສ້າງຄວາມເຂັ້ມແຂງທາງດ້ານລາຍຮັບ ແລະ ການຄຸ້ມຄອງໜີ້ສິນສາທາລະນະຢ່າງມີປະສິດທິຜົນ, ເພື່ອກ້າວຂ້າມບັນດາສິ່ງທ້າທາຍຕ່າງໆດັ່ງກ່າວ ແລະ ສ້າງຄວາມເຂັ້ມແຂງທີ່ຍືນຍົງ, ແມ່ນຈຳເປັນທີ່ສຸດທີ່ຈະຕ້ອງໄດ້ມີກົນໄກການຄຸ້ມຄອງຊັບພະຍາກອນພາຍໃນປະເທດທີ່ມີປະສິດທິຜົນ, ເພື່ອຫຼຸດຜ່ອນການເພິ່ງພາອາໄສແຫຼ່ງທຶນຈາກພາຍນອກ. ໂຄງການແມ່ນນອນຢູ່ໃນແຜນຍຸດທະສາດການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານພັດທະນາອາຊີ ຫຼື ADB ສຳລັບປີ 2024 ຫາ 2028, ແຜນພັດທະນາເສດຖະກິດສັງຄົມຄັ້ງທີ 9 ປີ 2021 ຫາ 2025 ແລະ ແຜນພັດທະນາຍຸດທະສາດສ່ວຍສາອາກອນ ປີ 2021 ຫາ 2025 ເຊິ່ງຈະເປັນໂຄງການທີ່ຊ່ວຍໃຫ້ລັດຖະບານພັດທະນາກົນໄກການຄຸ້ມຄອງການຈັດເກັບລາຍຮັບທີ່ມີປະສິດທິຜົນ, ເພື່ອເປັນເຄື່ອງມືທີ່ມີປະສິດທິພາບໃນການຂຸດຄົ້ນ ແລະ ຄຸ້ມຄອງຊັບພະຍາກອນພາຍໃນປະເທດທີ່ເປັນທ່າແຮງຢ່າງຄົບຖ້ວນ ແລະ ສອດຄ່ອງກັບລະບຽບກົດໝາຍ, ເຮັດໃຫ້ລາຍຮັບຂອງລັດຖະບານເພີ່ມຂຶ້ນ, ສາມາດແກ້ໄຂບັນຫາຄວາມບອບບາງທາງເສດຖະກິດມະຫາພາກ ໂດຍຜ່ານບັນດາໜ້າວຽກຄື ການຫັນເປັນທັນສະໄໝ, ກໍຄືເປັນລະບົບດິຈິຕອນ ໃນຂອດການບໍລິການຜູ້ເສຍອາກອນ, ການພັດທະນາລະບົບໃບເກັບເງິນແບບທັນສະໄໝ, ການປັບປຸງລະບົບການວິເຄາະຂໍ້ມູນ ແລະ ການພັດທະນາສູນຝຶກອົບຮົມດ້ານວຽກງານສ່ວຍສາອາກອນ. ມາຕໍ່ທີ່ຂ່າວ ກະຊວງສາທາລະນະສຸກເປີດສະມາຄົມເພສັດຊະກອນລາວ ເພື່ອຊຸກຍູ້ສົ່ງເສີມ ແລະ ຄຸ້ມຄອງວຽກງານການຢາໃຫ້ມີປະສິດທິພາບດີຂຶ້ນເປັນກ້າວໆ. ເພື່ອສົ່ງເສີມຍົກລະດັບຄວາມຮູ້ຄວາມສາມາດ, ຊຸກຍູ້ໃຫ້ມີການພັດທະນາການຄົ້ນຄວ້າ, ການສຶກສາວິຊາການທີ່ກ່ຽວຂ້ອງຢ່າງຕໍ່ເນື່ອງ, ປະກອບສ່ວນຊ່ວຍພັດທະນາການປະກອບວິຊາຊີບເພສັດຊະກຳ ແລະ ການຄຸ້ມຄອງໃຫ້ດີຂຶ້ນເທື່ອລະກ້າວ. ໃນຕອນບ່າຍວັນທີ 13 ພຶດສະພາ 2025 ທີ່ມະຫາວິທະຍາໄລວິທະຍາສາດສຸຂະພາບ ວິທະຍາເຂດດົງໂພສີ ໄດ້ມີພິທີເປີດສະມາຄົມເພສັດຊະກອນລາວຢ່າງເປັນທາງການ. ເປັນກຽດເຂົ້າຮ່ວມມີສາດສະດາຈານ ດຣ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ດຣ. ສຸລິສັກ ສູນວໍລະວົງ ປະທານສະມາຄົມເພສັດຊະກອນລາວ, ຮອງຫົວໜ້າກົມອາຫານ ແລະ ຢາ ກະຊວງສາທາລະນະສຸກ ໃຫ້ຮູ້ວ່າ ການພັດທະນາປະເທດທີ່ຕິດພັນກັບການພັດທະນາວິຊາການ ເປັນວຽກງານທີ່ຈຳເປັນ, ເຊິ່ງທຸກຂະແໜງວິຊາການໄດ້ຄົ້ນຄວ້າລົງເລິກຕາມຂະແໜງໃຜລາວ, ສະເພາະວິຊາການການຢາ ຫຼື ເພສັດຊະກອນ ຜ່ານມາຍັງຂາດການເອົາໃຈໃສ່ໃນການພັດທະນາການນຳໃຊ້ວິຊາການໃນການຮັບໃຊ້ວຽກງານທາງພາກລັດ ແລະ ເອກະຊົນ ຖືວ່າມີໜ້ອຍເມື່ອທຽບໃສ່ຂະແໜງການອື່ນ. ການສົ່ງເສີມການນຳໃຊ້ວິຊາສະເພາະການຢາເຂົ້າໃນການລ້ຽງຊີບໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງມີຄວາມຈຳກັດໃນຫຼາຍດ້ານ. ສະນັ້ນ, ສະມາຄົມເພສັດຊະກອນລາວຈຶ່ງເປັນອົງການຈັດຕັ້ງສັງຄົມໜຶ່ງທີ່ມີສະມາຊິກ ແລະ ເຄື່ອນໄຫວໃນຂອບເຂດທົ່ວປະເທດ, ກໍຄືການເຄື່ອນໄຫວໃນຕາໜ່າງສາທາລະນະສຸກ ທັງພາກລັດ ແລະ ເອກະຊົນ ທີ່ປະກອບສ່ວນເຄື່ອນໄຫວດ້ານວຽກງານອາຫານ ແລະ ຢາ, ໂດຍສະເພາະແມ່ນການສ້າງຄວາມເຂັ້ມແຂງໃຫ້ເພສັດຊະກອນ ໄດ້ຍົກສູງດ້ານຄວາມຮູ້ຄວາມສາມາດ ແລະ ທັກສະ ກ່ຽວກັບວຽກງານການຢາໃນຂອບເຂດທົ່ວປະເທດ. ສະມາຄົມນີ້ມີບົດບາດໃນການຄຸ້ມຄອງດ້ານການຢາ, ຜູ້ຮັບຜິດຊອບຮັບດຳເນີນການຕິດຕາມກວດກາ, ຜູ້ຮັບໜ້າທີ່ສິດສອນວິຊາການຢາ, ຜູ້ຮັບໜ້າທີ່ນຳໃຊ້ຢາຕາມສະຖານທີ່ການບໍລິການສາທາລະນະສຸກແຫ່ງຕ່າງໆ, ລວມເຖິງຜູ້ເຮັດທຸລະກິດກ່ຽວກັບການຢາທັງພາກລັດ ແລະ ເອກະຊົນ, ນັບແຕ່ຂອດການຜະລິດ, ນຳເຂົ້າ, ຈຳໜ່າຍ, ຂາຍ ແລະ ນຳໃຊ້. ວັນທີ 13 ພຶດສະພາທີ່ຜ່ານມານີ້ ຢູ່ນະຄອນຫຼວງວຽງຈັນ, ທາງກະຊວງອຸດສາຫະກຳ ແລະ ການຄ້າໄດ້ເປີດໂຄງການການສ້າງຄວາມເຂັ້ມແຂງໃຫ້ແກ່ຂະບວນການແກ້ໄຂຂໍ້ຂັດແຍ່ງທາງດ້ານການຄ້າທາງເອເລັກໂຕຣນິກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກລັດຖະບານອົດສະຕາລີ ແລະ ນິວຊີແລນ. ເປັນກຽດເຂົ້າຮ່ວມຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມ ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຄາເມຣອນ ອາແລນ ຕາງໜ້າສະຖານທູດອົດສະຕາລີປະຈຳລາວ, ມີຕົວແທນຈາກບັນດາກະຊວງ, ກົມການຄ້າພາຍໃນ, ພາກສ່ວນເອກະຊົນທີ່ດຳເນີນທຸລະກິດອອນລາຍ ແລະ ແຂກຖືກເຊີນເຂົ້າຮ່ວມ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ຂະບວນການແກ້ໄຂຂໍ້ຂັດແຍ່ງທາງດ້ານການຄ້າທາງເອເລັກໂຕຣນິກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນການພັດທະນາລະບົບຮັບຄຳຮ້ອງທຸກ ແລະ ແກ້ໄຂຂໍ້ຂັດແຍ່ງຜ່ານອອນລາຍ, ສ້າງກົນໄກຈັດປະເພດ ແລະ ບຸລິມະສິດແກ້ໄຂຂໍ້ຂັດແຍ່ງ, ຮັບປະກັນຂະບວນການແກ້ໄຂຢ່າງມີປະສິດທິພາບ, ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ຊົມໃຊ້ ກໍຄືຫົວໜ່ວຍທຸລະກິດຂະໜາດກາງ ແລະ ຂະໜາດນ້ອຍ ກ່ຽວກັບການຮັບຄຳຮ້ອງທຸກ, ເພີ່ມທະວີການຮ່ວມມື ແລະ ຂອດການປະສານງານລະຫວ່າງອົງການ ເພື່ອຮັບປະກັນຄວາມຍືນຍົງ ແລະ ສອດຄ່ອງກັບການຈັດຕັ້ງປະຕິບັດ ພາຍໃຕ້ສັນຍາຂອງການຮ່ວມມືດ້ານເສດຖະກິດຮອບດ້ານພາກພື້ນ ຫຼື ອາເຊັບ, ປະກອບສ່ວນປົກປ້ອງຜູ້ບໍລິໂພກ, ສົ່ງເສີມແຂ່ງຂັນທີ່ເປັນທຳ ແລະ ຂະບວນການແກ້ໄຂຂໍ້ຂັດແຍ່ງ ຫຼື ການລະເມີດການຄ້າຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການມີມູນຄ່າລວມຫຼາຍກວ່າ 48 ລ້ານໂດລາສະຫະລັດ, ເປັນທຶນຊ່ວຍເຫຼືອລ້າຈາກລັດຖະບານອົດສະຕາລີ ແລະ ນິວຊີແລນ. ໂຄງການດັ່ງກ່າວຈະສ້າງຄວາມອາດສາມາດ ສະໜັບສະໜູນແຜນການຈັດຕັ້ງປະຕິບັດວຽກງານການຄ້າທາງເອເລັກໂຕຣນິກຂອງລາວ ທີ່ຍັງມີສິ່ງທ້າທາຍຫຼາຍຢ່າງ ເຊັ່ນ ການຈັດຕັ້ງປະຕິບັດວຽກງານຄຸ້ມຄອງຂອງຂະແໜງການດັ່ງກ່າວ ຍັງບໍ່ທັນເປັນເອກະພາບ, ໂດຍສະເພາະແມ່ນການຈັດຕັ້ງປະຕິບັດນະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງ, ຜູ້ປະກອບທຸລະກິດ ຍັງບໍ່ທັນໃຫ້ຄວາມຮ່ວມມືຕໍ່ການຈັດຕັ້ງປະຕິບັດວຽກງານຄຸ້ມຄອງການຄ້າທາງເອເລັກໂຕຣນິກ, ໂຄງລ່າງພື້ນຖານທາງດິຈິຕອນ, ບຸກຄະລາກອນ, ການໄຫຼວຽນຂໍ້ມູນ, ການຄ້າຊາຍແດນ, ການຊຸກຍູ້ ແລະ ເກັບພັນທະ ຫຼື ການແກ້ໄຂຂໍ້ຂັດແຍ່ງຂ້າມແດນທີ່ມີຄວາມຫຍຸ້ງຍາກ, ລວມເຖິງການແກ້ໄຂບັນດາບັນຫາກ່ຽວກັບການດຳເນີນທຸລະກິດການຄ້າທາງເອເລັກໂຕຣນິກ ທີ່ມັກພົບເຫັນຢູ່ພາຍໃນປະເທດ ເຊັ່ນ ບັນຫາຄຸນນະພາບຂອງສິນຄ້າ, ການສະໜອງຂໍ້ມູນສິນຄ້າບໍ່ຄົບຖ້ວນ, ບັນຫາບໍ່ມີຕົວຕົນ, ການແອບອ້າງ, ນະໂຍບາຍສົ່ງເງິນຄືນ, ຄ່າໃຊ້ຈ່າຍເພີ່ມທີ່ຊັບຊ້ອນ ແລະ ອື່ນໆ. ມາເບິ່ງກ່ຽວກັບການລະບາດຂອງພະຍາດໄຂ້ເລືອດດຳ ເຈົ້າ ຊຶ່ງພວມລະບາດຢູ່ປະເທດໃກ້ຄຽງ. ອີງຕາມການໃຫ້ຂໍ້ມູນຂອງຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ໃນວັນທີ 12 ພຶດສະພາທີ່ຜ່ານມາ ໄດ້ໃຫ້ຮູ້ວ່າພະຍາດໄຂ້ເລືອດດຳທີ່ພວມລະບາດຢູ່ປະເທດໃກ້ຄຽງ ແມ່ນບໍ່ມີຜົນກະທົບຕໍ່ສັດລ້ຽງຂອງປະຊາຊົນລາວ. ສ່ວນວ່າກໍລະນີແບ້ຕາຍຢູ່ປະເທດເຮົາແມ່ນເກີດມາຈາກສາເຫດອື່ນ. ຕິດຕາມໄດ້ຈາກລາຍງານ. ຕາມຂໍ້ມູນຈາກກົມລ້ຽງສັດ ແລະ ການປະມົງ, ພະຍາດໄຂ້ເລືອດດຳເປັນພະຍາດຕິດແປດຮ້າຍແຮງຊະນິດໜຶ່ງທີ່ເກີດກັບສັດລ້ຽງປະເພດສັດລ້ຽງລູກດ້ວຍນ້ຳນົມ ເຊັ່ນ ງົວ, ຄວາຍ, ແກະ, ແບ້, ໝູ, ມ້າ ແລະ ອື່ນໆ. ເກີດຈາກການຕິດເຊື້ອກາລະໂລກທີ່ມີຊື່ວ່າ Bacillus anthracis. ເຊື້ອພະຍາດນີ້ສາມາດສ້າງສະປໍ ແລະ ມີຄວາມທົນທານຕໍ່ສະພາບແວດລ້ອມສູງ, ໂດຍເຊື້ອພະຍາດຈະກະຈາຍຢູ່ຕາມທົ່ງຫຍ້າ ແລະ ຝັງໂຕຢູ່ໃນດິນໄດ້ເປັນເວລາດົນນານ. ສັດທີ່ໄດ້ຮັບເຊື້ອຈະມີອາການເລືອດເປັນພິດຢ່າງຮ້າຍແຮງ, ເຮັດໃຫ້ເມັດເລືອດແດງແຕກ ແລ້ວສັດຈະສົ່ງເຊື້ອອອກທາງອາຈົມ, ນ້ຳຍ່ຽວ, ນ້ຳນົມ, ເລືອດ ແລະ ອື່ນໆ. ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ຕິດພະຍາດ ແລະ ເຮັດໃຫ້ເສຍຊີວິດໄດ້. ສະເພາະຢູ່ປະເທດເຮົາມາຮອດປັດຈຸບັນນີ້ກໍຖືວ່າຍັງບໍ່ມີການລາຍງານກ່ຽວກັບການລະບາດຂອງພະຍາດໄຂ້ເລືອດດຳເນາະ. ເພາະນັ້ນພວກເຮົາເຖິງຢ່າງໃດກໍຕາມນີ້ ທາງກົມລ້ຽງສັດ ແລະ ການປະມົງພວກເຮົາກໍແມ່ນຍັງສືບຕໍ່ສົມທົບກັບທາງຂະແໜງລ້ຽງສັດ ແລະ ປະມົງແຂວງເນາະ ຕິດຕາມຢູ່ໃນຂອບເຂດທົ່ວປະເທດ ໂດຍສະເພາະກໍແມ່ນເຂດທີ່ມີຄວາມສ່ຽງເນາະ ພວກເຮົາກໍແມ່ນໄດ້ເຝົ້າລະວັງຕິດຕາມຢູ່ເປັນປົກກະຕິ. ຕໍ່ກັບສະພາບການລາຍງານເນາະ ແບ້ເສຍຊີວິດ ແບ້ຕາຍວ່າຊັ້ນຊະເນາະ ແລ້ວກະເຫັນລົງທາງໂຊຊຽວຫັ້ນແຫຼະ ເຂົາຈະວ່າກະທາງເຟສບຸກເນາະ ທາງກະຊວງກະສິກຳ ແລະ ປ່າໄມ້ ກໍຄືກົມລ້ຽງສັດ ແລະ ການປະມົງເຮົາກໍບໍ່ໄດ້ນິ່ງນອນເສີຍ ກໍໄດ້ລົງໄປກວດກາຕົວຈິງ ໄປເອົາຂໍ້ມູນຈາກສະຖານີຕົວຈິງຫັ້ນເນາະ ກໍໄດ້ຮູ້ວ່າກໍມີແບ້ຕາຍຈິງແທ້ເນາະ ແຕ່ໃນຄວາມຈິງແລ້ວມັນບໍ່ແມ່ນຕາຍຍ້ອນພະຍາດໄຂ້ເລືອດດຳເນາະ ມັນເປັນການກິນສານພິດ ເອີ້ນວ່າມາຈາກປຸ໋ຍຢູເຣຍເນາະ ໄດ້ເຮັດໃຫ້ສັດຫັ້ນຕາຍ ແລ້ວກໍໄດ້ເກັບເພື່ອເປັນການຢັ້ງຢືນທີໜຶ່ງນະ ເຂົາເຈົ້າກໍໄດ້ເກັບຕົວຢ່າງຈາກສັດຫັ້ນນະ ຂຶ້ນມາສົ່ງຫ້ອງວິໄຈ ກໍບໍ່ໄດ້ພົບເຊື້ອພະຍາດເນາະ ໂຕນີ້ເນາະ. ຄັນຊັ້ນກໍຂໍຢືນຢັນວ່າມັນບໍ່ແມ່ນການລະບາດຂອງເຊື້ອພະຍາດໄຂ້ເລືອດດຳແຕ່ຢ່າງໃດເນາະ ມັນເປັນການເຂົ້າໃຈຜິດ ຫຼືວ່າເປັນການລາຍງານຂ່າວທີ່ວ່າບໍ່ມີຂໍ້ມູນທີ່ຊັດເຈນເທື່ອ ວ່າຊັ້ນຊະເນາະ. ແລ້ວຕໍ່ກໍລະນີດັ່ງກ່າວຫັ້ນ ທາງເມືອງທາງແຂວງເພິ່ນກໍໄດ້ເອີ້ນວ່າສຶກສາອົບຮົມຜູ້ໄດ້ລົງຂ່າວແລ້ວເນາະ ກ່ອນຈະລົງຂ່າວກໍຢາກໃຫ້ມັນມີແຫຼ່ງຂໍ້ມູນຊັດເຈນກ່ອນ ຢັ້ງຢືນກ່ອນ ຈັ່ງຄ່ອຍລົງ ວ່າຊັ້ນຊະເນາະ. ຄັນເຮົາໄປລົງແບບບໍ່ມີຫຼັກຖານ ບໍ່ມີຂໍ້ມູນຢັ້ງຢືນ ມັນກໍຈະເຮັດໃຫ້ສັງຄົມນີ້ແຕກຕື່ນ ແລ້ວກໍເປັນການສ້າງຄວາມປັ່ນປ່ວນຕໍ່ຜູ້ບໍລິໂພກຕ່າງໆທັງໝົດເນາະ. ເພື່ອຮັບປະກັນທາງດ້ານການບໍລິໂພກປະເພດຊີ້ນສັດຂອງສັງຄົມໃນໄລຍະນີ້, ທາງໂຮງງານຂ້າສັດທັນສະໄໝດອນດູ ໄດ້ເອົາໃຈໃສ່ຕໍ່ການເຝົ້າລະວັງກັບພະຍາດໄຂ້ເລືອດດຳ. ສັດທຸກຊະນິດທີ່ນຳມາຂ້າຢູ່ໂຮງງານປະເພດງົວ, ຄວາຍ ແມ່ນໄດ້ຜ່ານການກວດກາ, ກັ່ນຕອງຫາເຊື້ອພະຍາດຈາກສັດຕະວະແພດນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ, ຮັບປະກັນຄວາມປອດໄພທາງດ້ານການບໍລິໂພກກ່ອນຈະສົ່ງອອກສູ່ຕະຫຼາດ. ສັດທີ່ວ່າເຂົ້າມາໂຮງງານບ່ອນເຮົາຫັ້ນ ກໍຖືວ່າເປັນສັດທີ່ວ່າມີສຸຂະພາບແຂງແຮງ ແລ້ວກໍມີການຢັ້ງຢືນມາຈາກພື້ນຖານຂອງຕົ້ນທາງຂອງການເຄື່ອນຍ້າຍສັດມາຫັ້ນ. ເມື່ອສັດມາເຖິງໂຮງງານບ່ອນເຮົາແລ້ວ ຍັງມີໜ່ວຍງານສັດຕະວະແພດທີ່ວ່າເຂົາເຈົ້າຕິດຕາມ ຖ້າຫາກວ່າມີງົວມັນເຫງົາບໍ ມັນບໍ່ສະບາຍບໍ ຫຼືວ່າມັນຫຍັງຕ່າງໆ ເຂົາເຈົ້າກໍໃຫ້ກັກ ໃຫ້ມີການເຝົ້າລະວັງໄປ ຫຼືວ່າອາດມີການປິ່ນປົວຈົນກວ່າມັນຈະດີແລ້ວ ຈຶ່ງຄ່ອຍເຂົ້າຂ້າໂຮງງານຂ້າສັດເນາະ. ແຕ່ວ່າພະຍາດຕ່າງໆທີ່ວ່າເກີດຂຶ້ນຢູ່ຕ່າງແຂວງຫັ້ນ ຖືວ່າບໍ່ມີການເຄື່ອນຍ້າຍເຂົ້າມາຫາໂຮງງານໝົດເຮົາ ແລະ ໝົດເຮົາກໍມີການເຄັ່ງຄັດໃນການປະຊຸມພົບກັບຂະແໜງລ້ຽງສັດນະຄອນຫຼວງວຽງຈັນຫັ້ນ ເພື່ອເຮັດໃຫ້ການບໍລິໂພກ ແລະ ການຊື້ການຂາຍຫັ້ນ ໃຫ້ປາສະຈາກທີ່ວ່າເອົາງົວເປັນພະຍາດ ໂດຍເອົາງົວຕາຍມາຂ້າຄວາຍຢູ່ໃນໂຮງງານໝົດເຮົາຫັ້ນ. ມາຮອດປັດຈຸບັນນີ້ຢັ້ງຢືນວ່າງົວຄວາຍທີ່ວ່າຂ້າ ແລະ ສົ່ງລົງຕະຫຼາດໃຫ້ຜູ້ບໍລິໂພກທຸກມື້ຫັ້ນ ຖືວ່າມີການຜ່ານການກວດກາ ແລະ ມີການຢັ້ງຢືນຈາກສັດຕະວະແພດປະຈຳໂຮງງານໝົດເຮົາເນາະ. ຂໍໃຫ້ຜູ້ບໍລິໂພກຫັ້ນໝັ້ນໃຈໄດ້ວ່າ ການເຄື່ອນຍ້າຍສັດມາໂຮງງານ, ການຂ້າແລ້ວສົ່ງລົງຕະຫຼາດ ທຸກຂັ້ນຕອນແມ່ນໝົດເຮົາມີການກວດກາຈາກສັດຕະວະແພດຂອງແຂວງ, ຂອງນະຄອນຫຼວງທຸກປະການເນາະ. ເພື່ອກະກຽມຄວາມພ້ອມໃນການຮັບມື ແລະ ເພື່ອເປັນການເຝົ້າລະວັງ, ປ້ອງກັນ ແລະ ສະກັດກັ້ນພະຍາດໄຂ້ເລືອດດຳທີ່ກຳລັງລະບາດຢູ່ໃນປະເທດໃກ້ຄຽງ ແລະ ຮັບປະກັນບໍ່ໃຫ້ເຊື້ອພະຍາດດັ່ງກ່າວແຜ່ລາມເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວນັ້ນ, ຜູ້ປະກອບການ ແລະ ຊາວກະສິກອນຜູ້ລ້ຽງສັດ ຕ້ອງເພີ່ມທະວີການເຝົ້າລະວັງ ແລະ ຕິດຕາມສະພາບຂອງສັດລ້ຽງທີ່ຢູ່ພາຍໃຕ້ການຄຸ້ມຄອງຂອງຕົນຢ່າງໃກ້ຊິດ. ກໍລະນີຫາກພົບເຫັນ ຫຼື ສົງໄສວ່າສັດລ້ຽງຂອງຕົນຕິດພະຍາດໄຂ້ເລືອດດຳ, ຕ້ອງແຈ້ງຕໍ່ເຈົ້າໜ້າທີ່ທີ່ກ່ຽວຂ້ອງຢ່າງຮີບດ່ວນ. ຖ້າກໍລະນີມີສັດຕາຍ, ໃຫ້ແຈ້ງຕໍ່ຫ້ອງການກະສິກຳປ່າໄມ້ໂດຍທັນທີ ເ ພື່ອລົງຕິດຕາມ, ກວດກາ ແລະ ບົ່ງມະຕິພະຍາດໃຫ້ທັນກັບສະພາບການ, ຫ້າມບໍ່ໃຫ້ຜ່າຊາກສັດຕາຍ ແລະ ນຳຊີ້ນສັດໄປບໍລິໂພກ ແລະ ຂາຍຢ່າງເດັດຂາດ. ທ່ານຜູ້ຊົມ ເອື້ອອະນຸມາ ເມື່ອເວົ້າເຖິງໄລຍະລະດູຝົນ ດັ່ງທີ່ພວກເຮົາໄດ້ເວົ້າໄປໃນເບື້ອງຕົ້ນນັ້ນວ່າ ພະຍາດທີ່ມານຳລະດູຝົນ ສິ່ງທີ່ຄວນເຝົ້າລະວັງນັ້ນກໍຄືພະຍາດໄຂ້ເລືອດອອກ ແມ່ນ ຫຼືວ່າພະຍາດໄຂ້ຍຸງລາຍທີ່ມານຳໄລຍະລະດູຝົນ ເພາະວ່າໄລຍະລະດູຝົນນີ້ ການເພາະພັນຂອງໜອນນ້ຳຍຸງລາຍຖືວ່າເປັນອີກໄລຍະ ເປັນຊ່ວງໜຶ່ງທີ່ວ່າແຜ່ພັນໄດ້ຫຼາຍທີ່ສຸດ. ແມ່ນ. ສະນັ້ນພະຍາດ ທາງເມືອງໂພນໄຊຂອງແຂວງຫຼວງພະບາງ ກໍໄດ້ມີການເປີດຂະບວນການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍປະຈຳປີ 2025. ເມືອງໂພນໄຊ ແຂວງຫຼວງພະບາງ ໄດ້ມີການເປີດຂະບວນການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍປະຈຳປີ 2025 ຂຶ້ນໃນວັນທີ 12 ພຶດສະພາ 2025 ໂດຍມີທ່ານ ສົມຈິດ ລັດຕະນະ ຮອງເຈົ້າເມືອງເມືອງໂພນໄຊ ໃຫ້ກຽດເຂົ້າຮ່ວມ ແລະ ພ້ອມດຽວກັນນັ້ນກໍຍັງມີທ່ານນາງ ຄຳແພງ ອຳພອນສຸກ ຮອງຫົວໜ້າຫ້ອງການສາທາລະນະສຸກເມືອງໂພນໄຊ ກໍໄດ້ຜ່ານມາດຕະການສະກັດກັ້ນຕ້ານພະຍາດໄຂ້ຍຸງລາຍ ເຊິ່ງແມ່ນພະຍາດທີ່ເປັນບັນຫາກະທົບຕໍ່ວຽກງານດ້ານສາທາລະນະສຸກ ທັງເປັນຜົນກະທົບຕໍ່ການພັດທະນາເສດຖະກິດສັງຄົມ ກໍຄືທາງດ້ານສຸຂະພາບຂອງພໍ່ແມ່ປະຊາຊົນ. ທ່ານຜູ້ຊົມ, ພະຍາດໄຂ້ຍຸງລາຍແມ່ນພະຍາດຕິດຕໍ່ທີ່ເກີດຈາກເຊື້ອຈຸລະໂລກ ຫຼື ເຊື້ອໄວຣັສ ໂດຍແມ່ນຍຸງລາຍທີ່ເປັນພາຫະນຳເຊື້ອ ສົ່ງພາຫະນຳເຊື້ອ. ອາການຜູ້ທີ່ເປັນໄຂ້ເລືອດອອກຈະມີອາການໄຂ້ສູງກະທັນຫັນ, ເຈັບຫົວ, ປວດຕາມກ້າມຊີ້ນ ແລະ ຂໍ້ຕໍ່ກະດູກ, ປວດຕາມກະບົງຕາ ແລະ ຕາແດງ. ສຳລັບການປິ່ນປົວພະຍາດໄຂ້ຍຸງລາຍນັ້ນ, ປັດຈຸບັນຍັງບໍ່ທັນມີຢາປິ່ນປົວ, ບໍ່ມີວັກຊີນເພື່ອປ້ອງກັນ, ມີແຕ່ປິ່ນປົວຕາມອາການເທົ່ານັ້ນ ເພື່ອຊ່ວຍປ້ອງກັນບໍ່ໃຫ້ເກີດອາການສົນຂອງພະຍາດ ແລະ ບໍ່ໃຫ້ຄົນເຈັບກ້າວໄປສູ່ການເສຍຊີວິດ. ຖ້າຫາກພົບເຫັນຄົນເຈັບທີ່ມີອາການເປັນໄຂ້ ກໍແມ່ນຄວນນຳໄປກວດ ແລະ ປິ່ນປົວໃນໂຮງໝໍໃຫ້ທັນການ. ໃນໂອກາດດັ່ງກ່າວນີ້, ທ່ານ ສົມຈິດ ລັດຕະນະ ໄດ້ເນັ້ນໃຫ້ຂະແໜງການທີ່ກ່ຽວຂ້ອງເອົາໃຈໃສ່ໂຄສະນາເຜີຍແຜ່ ປະຕິບັດຕາມຫຼັກການ 5 ປ ກໍຄື ປິດຝາພາຊະນະທີ່ເກັບນ້ຳທັງໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່, ປ່ຽນນ້ຳ ແລະ ຜັດຖູພາຊະນະເປັນປະຈຳ, ບໍ່ວ່າຈະເປັນເຕົ້າດອກໄມ້, ນ້ຳຮອງຕີນຕູ້, ຖ່ານຮອງຈອກນ້ຳ, ປ່ອຍປາຫາງນົກຍູງເພື່ອກິນໜອນນ້ຳ, ປັບປຸງສະພາບແວດລ້ອມບໍ່ໃຫ້ມີນ້ຳອ່າງຂັງ, ກະໂປະກະປ໋ອງ, ຮາງລິນ ແລະ ຢາງຕີນລົດເກົ່າ ແລະ ປະຕິບັດເປັນປະຈຳທຸກໆອາທິດ. ຖ້າເປັນໄຂ້ກໍແມ່ນໃຫ້ໄປປິ່ນປົວຢູ່ໂຮງໝໍ ຫຼື ໂຮງໝໍນ້ອຍໃກ້ບ້ານ. ທັງນີ້ກໍເພື່ອແນໃສ່ເຮັດໃຫ້ປະຊາຊົນຢູ່ແຕ່ລະຄອບຄົວໄດ້ຮັບຂໍ້ມູນ ແລະ ປະຕິບັດຫຼັກ 5 ປ ຢ່າງເຂັ້ມງວດ. ອັນນີ້ຕ້ອງຈື່ໄວ້ ແລະ ທ່ອງໄວ້ ແລະ ປະຕິບັດຢ່າງເຄັ່ງຄັດ ຫຼັກການ 5 ປ ທີ່ກະຊວງສາທາລະນະສຸກວາງອອກ. ເຈົ້າ. ບໍ່ວ່າຈະເປັນ ປ ປິດ, ປ ປ່ຽນ, ປ ປ່ອຍ, ປ ປັບປຸງ ແລະ ປ ປະຕິບັດ. ເຈົ້າ. ກໍຝາກໄວ້ສຳລັບທຸກທ່ານ ເພາະວ່າຍຸງລາຍນັ້ນຮ້າຍກວ່າເສືອ. ຖ້າຫາກວ່າມັນມາກັດແລ້ວ, ມັນມາແຜ່ເຊື້ອແລ້ວ, ຫຼາຍຄອບຄົວສູນເສຍຄົນທີ່ຕົນເອງຮັກ. ເຈົ້າ. ຫຼາຍຄອບຄົວຖືວ່າໄດ້ມີການປິ່ນປົວ, ເຈົ້າ. ເສຍເງິນເສຍຄຳ, ອັນນີ້ແມ່ນມີຄວາມເປັນຫ່ວງເປັນໃຍ. ແລ້ວຕົວເລກໃນການຕິດເຊື້ອ, ຕົວເລກໃນການເສຍຊີວິດຂອງຄົນທີ່ເປັນພະຍາດໄຂ້ເລືອດອອກ ຫຼືວ່າໄຂ້ຍຸງລາຍໃນແຕ່ລະປີ ກໍຖືວ່າສູງພໍສົມຄວນ. ເຈົ້າ. ເຊິ່ງໃນແຕ່ລະປີນັ້ນ ທັງພັກ ແລະ ລັດຖະບານ, ໂດຍສະເພາະກໍຄືຂະແໜງສາທາລະນະສຸກ ເພິ່ນກໍໄດ້ມີມາດຕະການ, ໂດຍສະເພາະກໍຄືໃຫ້ ອສບ ທາງບ້ານ ລົງໄປກວດກາໜອນນ້ຳຍຸງລາຍທີ່ວ່າຢູ່ພາຍໃນຂອບເຂດບ້ານແຕ່ລະບ້ານ ມີການຜັດປ່ຽນໝູນວຽນກັນ ເພື່ອວ່າທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍໃຫ້ຖືກຕ້ອງຕາມວິທີ ແລະກະໝັ່ນກວດເປັນປະຈຳ ໂດຍສະເພາະໃນໄລຍະລະດູຝົນຂອງທຸກໆປີ ເພິ່ນກໍຈະມີການຈັດຕັ້ງປະຕິບັດ. ເຈົ້າ. ໝາຍຄວາມວ່າທາງອົງການປົກຄອງບ້ານກໍໄດ້ມີການເອົາໃຈໃສ່ເລື່ອງນີ້ຢ່າງ ເຈົ້າ ຈິງຈັງ ໂດຍສະເພາະການລົງໄປແຕ່ລະຫຼັງຄາເຮືອນ ແມ່ນແລ້ວ ໄປແຕ່ລະໜ່ວຍ ແຕ່ລະຈຸດ ເພື່ອ ເຈົ້າ ທີ່ຈະເຮັດແນວໃດໃນການໂຄສະນາປະຊາສຳພັນ ເຜີຍແຜ່ຂໍ້ມູນຂ່າວສານຕ່າງໆ ເຈົ້າ ໃຫ້ກັບບັນດາລູກບ້ານຂອງຕົນເອງ ເຈົ້າ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດ ເພື່ອຫຼີກເວັ້ນຈາກການເປັນພະຍາດໄຂ້ຍຸງລາຍ. ເຈົ້າ. ຂໍໃຫ້ທຸກທ່ານມີສຸຂະພາບທີ່ແຂງແຮງດີ ແລະ ປອດໄພຈາກໄຂ້ຍຸງລາຍໃນປີນີ້. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ມາເບິ່ງຂ່າວຕໍ່ໄປ ມີລັດຖະບານເຫັນດີກັບຂໍ້ສະເໜີຂອງບໍລິສັດບໍລິຄຳໄຊໂລຈິສຕິກເທີມິນໍຈຳກັດ ໃນການເຊົ່າທີ່ດິນເພື່ອສ້າງໂຄງການສາງຂ່ຽນຖ່າຍສິນຄ້າລະບົບສາງພາສີ ຢູ່ເຂດສົ້ນຂົວແຫ່ງທີ 5 ບໍລິຄຳໄຊ ບຶງການ. ຂົວມິດຕະພາບລາວໄທແຫ່ງທີ 5 ທີ່ເຊື່ອມຕໍ່ແຂວງບໍລິຄຳໄຊຂອງລາວ ແລະ ແຂວງບຶງການປະເທດໄທ ຄາດວ່າຈະມີການເປີດນຳໃຊ້ຢ່າງເປັນທາງການໃນທ້າຍປີນີ້ 2025 ໂດຍໄດ້ມີພິທີເຊັນສັນຍາເຊົ່າທີ່ດິນຂອງລັດ ໂຄງການສ້າງຄ່ຽນຖ່າຍສິນຄ້າ ລະບົບສາງພາສີ ຢູ່ເຂດສົ້ນຂົວແຫ່ງທີ 5 ບໍລິຄຳໄຊ ບຶງການ ໂດຍການເຂົ້າຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງບໍລິຄຳໄຊ, ມີບັນດາຮອງຫົວໜ້າພະແນກການເງິນແຂວງ, ທ່ານປະທານ, ຮອງປະທານສະພາບໍລິຫານ ແລະ ອຳນວຍການໃຫຍ່ບໍລິສັດບໍລິຄຳໄຊໂລຈິສຕິກເທີມິນໍ ຈຳກັດ ແລະ ພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂດຍການສັນຍາດັ່ງກ່າວແມ່ນຈະມີການອະນຸຍາດໃຫ້ບໍລິສັດບໍລິຄຳໄຊໂລຈິສຕິກເທີມິນໍ ຈຳກັດ ສຳປະທານທີ່ດິນຈຳນວນ 383,000 ກວ່າຕາແມັດ ເພື່ອລົງທຶນກໍ່ສ້າງສາງຄ່ຽນຖ່າຍສິນຄ້າ, ສາງພາສີຢູ່ສົ້ນຂົວມິດຕະພາບແຫ່ງທີ 5 ບໍລິຄຳໄຊ ບຶງການ ຈຸດບ້ານກ້ວຍອຸດົມ ເມືອງປາກຊັນ ແຂວງບໍລິຄຳໄຊ. ທ່ານຜູ້ຊົມ, ການພັດທະນານີ້ແມ່ນເປັນບາດກ້າວສຳຄັນໃນການເສີມສ້າງການຮ່ວມມືທາງດ້ານເສດຖະກິດຂ້າມຊາຍແດນ ແລະ ການເຊື່ອມໂຍງໃນພາກພື້ນ. ທ່າບົກຈະເປັນສູນກາງການຂົນສົ່ງທີ່ສຳຄັນ, ຊ່ວຍຫຼຸດຜ່ອນຂໍ້ຕິດຂັດ ແລະ ອຳນວຍຄວາມສະດວກໃນການເຄື່ອນຍ້າຍສິນຄ້າລະຫວ່າງລາວ-ໄທໃຫ້ມີຄວາມສະດວກຂຶ້ນ, ຊຶ່ງໂຄງການນີ້ມີເປົ້າໝາຍເພື່ອຫຼຸດຜ່ອນຕົ້ນທຶນ ແລະ ຄວາມຊັກຊ້າໃນການຂົນສົ່ງ, ໂດຍການເຊື່ອມໂຍງການບໍລິການດ້ານການເກັບພາສີ, ສາງສິນຄ້າ, ຊຶ່ງຈະເປັນປະໂຫຍດຕໍ່ທຸລະກິດທັງສອງຟາກຝັ່ງຊາຍແດນລາວ-ໄທ. ອົງການປົກຄອງຄາດວ່າທ່າບົກດັ່ງກ່າວນີ້ຈະດຶງດູດນັກລົງທຶນເພີ່ມຂຶ້ນ ແລະ ສ້າງວຽກເຮັດງານທຳໃນແຂວງບໍລິຄຳໄຊ. ທ່ານຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງໄຊຍະບູລີ ພ້ອມດ້ວຍຄະນະໄດ້ລົງຕິດຕາມການເກັບກຳຂໍ້ມູນຂ່າວສານພູມສາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ເມືອງແກ່ນທ້າວ. ທ່ານ ສອນສະຫວັນ ຈັນທະວົງ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງໄຊຍະບູລີ ພ້ອມດ້ວຍຄະນະຊີ້ນຳຂັ້ນແຂວງ ລົງຕິດຕາມການເກັບກຳຂໍ້ມູນຂ່າວສານ ຫຼື GIS ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ເມືອງແກ່ນທ້າວ ແຂວງໄຊຍະບູລີ ໃນວັນທີ 12 ພຶດສະພາ 2025 ທີ່ຜ່ານມານີ້, ໂດຍມີທ່ານ ສົມສີ ຊາວພິລາ ຮອງເຈົ້າເມືອງເມືອງແກ່ນທ້າວ ພ້ອມດ້ວຍຄະນະຊີ້ນຳຂັ້ນເມືອງ ແລະ ນັກເດີນສຳຫຼວດເຂົ້າຮ່ວມຢ່າງພ້ອມພຽງ. ທ່ານຜູ້ຊົມ, ສຳລັບເມືອງແກ່ນທ້າວນັ້ນປະກອບມີ 47 ບ້ານ, ມີໜ່ວຍຄຸ້ມຄອງພົນລະເມືອງ 660 ກວ່າໜ່ວຍ, ມີ 8,600 ກວ່າຄອບຄົວ, ມີພົນລະເມືອງ 43,580 ກວ່າຄົນ, ເປັນຍິງ 21,270 ຄົນ, ມີນັກເດີນສຳຫຼວດ ແລະ ນັກກວດກາເຂົ້າຮ່ວມຝຶກອົບຮົມການຂຶ້ນບັນຊີໂຄງສ້າງອາຄານ, ຈຸດທີ່ຕັ້ງພູມສາດ ເພື່ອສ້າງແຜນທີ່ສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ທັງໝົດສີ່ທ່ານ. ໃນນີ້ຫ້ອງການແຜນການ ແລະ ການລົງທຶນເມືອງສອງທ່ານ, ຫ້ອງການສຶກສາທິການ ແລະ ກິລາເມືອງໜຶ່ງທ່ານ ແລະ ຫ້ອງການພາຍໃນເມືອງໜຶ່ງທ່ານ. ສຳລັບການຈັດແບ່ງເຂດສຳຫຼວດໃນຂອບເຂດເທດສະບານເມືອງແມ່ນກວມເອົາ 10 ບ້ານ ຄື ບ້ານຈອມເພັດ, ທ້າວແກ່ນ, ນາບອນ, ບ້ານພວນ, ເມືອງເກົ່າ, ຈອມແກ້ວ, ສາມສົ່ງ, ນາແກ້ງມ້າ, ເມືອງໝໍ ແລະ ບ້ານຫາດແດງ. ຕາມການແບ່ງປັນເຂດທີ່ທາງກະຊວງໄດ້ແບ່ງແມ່ນ 30 ເຂດ, ຕາມຕົວຈິງແມ່ນມີ 26 ເຂດ. ເມືອງແກ່ນທ້າວໄດ້ລົງສຳຫຼວດເກັບກຳຂໍ້ມູນ GIS ມາແຕ່ວັນທີ 29 ເມສາ 2025 ແລະ ມາຮອດວັນທີ 11 ພຶດສະພາ 2025 ສຳເລັດແລ້ວ 14 ເຂດ, ຍັງເຫຼືອອີກ 12 ເຂດ, ເຊິ່ງຄາດວ່າຈະໃຫ້ສຳເລັດກ່ອນວັນທີ 27 ພຶດສະພາ 2025 ທີ່ຈະມາເຖິງນີ້. ມາເບິ່ງຂ່າວນີ້, ກ່ອນອື່ນຕ້ອງຖາມສຸດທິກຽດກ່ອນ. ເຈົ້າ. ເຄີຍກິນອາຫານອິດສະລາມບໍ່? ຍັງບໍ່ທັນໄດ້ເຄີຍຊີມເປັນກິດຈະລັກສະນະ, ແຕ່ວ່າເວລາເຮົາຍ່າງຜ່ານຮ້ານອາຫານທີ່ເປັນອາຫານອິດສະລາມນີ້ ກໍແມ່ນໄດ້ກິ່ນອາຍຂອງອາຫານ. ເຈົ້າ. ມາຟັງຂ່າວນີ້ ມາເບິ່ງຂ່າວນີ້ນຳກັນ. ເຈົ້າ. ອາດຈະຢາກໄປລອງຊີມເບິ່ງ. ເຈົ້າ. ເນາະ. ໂດຍມີການເປີດໂຄງການຕົວແບບສ້າງຄວາມເຂັ້ມແຂງດ້ານການຢັ້ງຢືນມາດຕະຖານອາຫານຮາລານໃນລາວ. ທ່ານຜູ້ຊົມ, ສຳນັກງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ເປີດໂຄງການຕົວແບບການສ້າງຄວາມເຂັ້ມແຂງດ້ານຜະລິດຕະພາບໃນການຢັ້ງຢືນມາດຕະຖານອາຫານຮາລານ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນອາຫານທີ່ໄດ້ຮັບການອະນຸມັດຕາມບັນຊີສາສະໜາອິດສະລາມ ເພື່ອໃຫ້ກຸ່ມປະເທດມຸສລິມໄດ້ບໍລິໂພກ, ໂດຍຈັດຂຶ້ນໃນວັນທີ 12 ພຶດສະພາ 2025 ໃນການເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງມີຜູ້ຕາງໜ້າຈາກພາກລັດ, ພາກທຸລະກິດ, ອົງການຈັດຕັ້ງສາກົນ, ອົງການຜະລິດຕະພາບແຫ່ງອາຊີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບໂຄງການຕົວແບບການສ້າງຄວາມເຂັ້ມແຂງດ້ານຜະລິດຕະພາບໃນການຢັ້ງຢືນມາດຕະຖານອາຫານຮາລານ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໂຄງການທີ່ໄດ້ຮັບການຊ່ວຍເຫຼືອຈາກອົງການຜະລິດຕະພາບແຫ່ງອາຊີ, ເຊິ່ງມີມູນຄ່າໂຄງການ 130,000 ໂດລາສະຫະລັດ ໃນໄລຍະເວລາຈັດຕັ້ງປະຕິບັດ 1 ປີ, ໂດຍໄດ້ຄັດເລືອກເອົາບໍລິສັດ, ໂຮງງານທີ່ມີເງື່ອນໄຂເໝາະສົມເຂົ້າຮ່ວມໂຄງການ, ເຊິ່ງໄດ້ເລືອກເຟ້ນເອົາຫົວໜ່ວຍຜະລິດຕະພັນ ທີ່ມີທ່າແຮງໃນການສົ່ງອອກ ແລະ ມີແຜນຕ້ອງການຂະຫຍາຍຕະຫຼາດໄປຍັງກຸ່ມປະເທດມຸສລິມ, ແນໃສ່ຊຸກຍູ້ສົ່ງເສີມຫົວໜ່ວຍທຸລະກິດຂອງລາວໃຫ້ສາມາດເຂົ້າເຖິງຕະຫຼາດຕ່າງປະເທດໄດ້ຫຼາຍຂຶ້ນ, ໂດຍສະເພາະກຸ່ມປະເທດມຸສລິມ ເຊິ່ງເປັນຕະຫຼາດທີ່ໃຫຍ່ ແລະ ບໍລິໂພກສິນຄ້າທີ່ໄດ້ຮັບຮອງມາດຕະຖານອາຫານຮາລານ, ເຊິ່ງຜະລິດຕະພັນເກືອ ແລະ ກາເຟຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນເປັນສິນຄ້າທີ່ມີທ່າແຮງ, ຖ້າໄດ້ຮັບການຍົກລະດັບການປັບປຸງດ້ານຜະລິດຕະພາບ ແລະ ຄຸນນະພາບ, ແມ່ນຈະໄດ້ຮັບການຢັ້ງຢືນດ້ານມາດຕະຖານຮາລານ, ແມ່ນຈະເຮັດໃຫ້ຜະລິດຕະພັນເຫຼົ່ານີ້ສາມາດສົ່ງອອກໄປໄດ້ຢ່າງຫຼວງຫຼາຍ. ຊຶ່ງໃນໄລຍະທີ່ຜ່ານມາ, ລັດຖະບານໄດ້ໃຫ້ຄວາມສຳຄັນເປັນພິເສດຕໍ່ວຽກງານຜະລິດຕະພາບ ໂດຍອອກນິຕິກຳ ແລະ ນະໂຍບາຍຕ່າງໆ ເປັນຕົ້ນກົດໝາຍວ່າດ້ວຍການສົ່ງເສີມທຸລະກິດຂະໜາດນ້ອຍ ແລະ ກາງ ຫຼື MSME ແລະ ໄດ້ສ້າງແຜນແມ່ບົດຜະລິດຕະພາບເຖິງປີ 2030. ຊຶ່ງໃນການຈັດຕັ້ງປະຕິບັດຕົວຈິງ, ລັດຖະບານກໍໄດ້ພະຍາຍາມຊ່ວຍ MSME ທີ່ມີທ່າແຮງໃຫ້ໄດ້ຮັບການຮັບຮອງດ້ານຄຸນນະພາບລະດັບມາດຕະຖານສາກົນຕ່າງໆ, ບໍ່ວ່າຈະເປັນ ISO, HACCP ແລະ ຮາລານ ພ້ອມດ້ວຍອື່ນໆ ເພື່ອຊ່ວຍໃນການປັບປຸງຄຸນນະພາບ, ຄວາມປອດໄພ ແລະ ເພີ່ມການແຂ່ງຂັນຂອງຜະລິດຕະພັນລາວ. ຜະລິດຕະພັນທີ່ໄດ້ຮັບຮອງມາດຕະຖານລະດັບສາກົນ ແມ່ນມີຄວາມສຳຄັນຢ່າງຍິ່ງໃນການສົ່ງເສີມການສົ່ງອອກ ແລະ ການສ້າງມູນຄ່າເພີ່ມຂອງຜະລິດຕະພັນ. ໄປເບິ່ງທີ່ການສ້າງຂະບວນການອອກແຮງງານເພື່ອຄຳນັບຮັບຕ້ອນວັນປະຫວັດສາດສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ໃຫ້ມີຂະບວນການຟົດຟື້ນຂອງອົງການຈັດຕັ້ງຊາວໜຸ່ມແມ່ຍິງກອງພົນທີ 2. ໃນວັນທີ 14 ພຶດສະພານີ້, ອົງການຈັດຕັ້ງມະຫາຊົນ ກໍຄືອົງການຈັດຕັ້ງຊາວໜຸ່ມແມ່ຍິງຂອງກອງພົນທີ 2 ໄດ້ຮ່ວມກັນສ້າງຂະບວນການອອກແຮງງານລວມອະນາໄມສະຖານທີ່ຄ້າຍຄູ ອ້ອມຂ້າງອົງການກອງພົນ ໃຫ້ມີຄວາມສະອາດສວຍງາມເປັນລະບຽບຮຽບຮ້ອຍ, ໂດຍການຊີ້ນຳຂອງສະຫາຍພັນໂທ ສົງກາ ສຸດາລັດ ຫົວໜ້າພະແນກຊາວໜຸ່ມກອງພົນທີ 2, ມີສະຫາຍພັນໂທ ນາງ ສິມມາລີ ຈິດຕະພົງ ຮອງຫົວໜ້າພະແນກສະຫະພັນແມ່ຍິງກອງພົນທີ 2 ພ້ອມດ້ວຍສະມາຊິກຊາວໜຸ່ມແມ່ຍິງຈາກອົງການຈັດຕັ້ງ ຈາກອົງການກົມກອງອ້ອມຂ້າງເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການສ້າງຂະບວນການອອກແຮງງານລວມໃນຄັ້ງນີ້ ແມ່ນໄດ້ສຸມໃສ່ອະນາໄມສະຖານທີ່ຄ້າຍຄູ ຕາມຂອບເຂດສຳນັກງານກອງພົນໃຫ້ມີຄວາມສະອາດຈົບງາມ ແລະ ເປັນການທຳລາຍແຫຼ່ງເພາະພັນຂອງຍຸງລາຍບໍ່ໃຫ້ແຜ່ພັນທີ່ຈະເກີດຂຶ້ນໃນລະດູຝົນ. ພ້ອມກັນນັ້ນຍັງເປັນການສ້າງຂະບວນການເພື່ອຄຳນັບຮັບຕ້ອນວັນປະຫວັດສາດສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ໃຫ້ມີຂະບວນການຟົດຟື້ນ ແລະ ມີຄວາມໝາຍສຳຄັນເລິກເຊິ່ງ. ມາເບິ່ງການນຳ ປກສ ແຂວງອັດຕະປື ຢ້ຽມຢາມພະນັກງານນັກຮົບຢູ່ເມືອງສະໜາມໄຊ. ພັນເອກ ສີສົມໃຈ ມະໂນລາ ຫົວໜ້າການເມືອງກອງບັນຊາການທະຫານແຂວງອັດຕະປື ພ້ອມດ້ວຍຄະນະເຄື່ອນໄຫວຢ້ຽມຢາມຊຸກຍູ້ ແລະ ກໍທັງມອບເຄື່ອງອຸປະໂພກບໍລິໂພກ, ອຸປະກອນກິລາ ພ້ອມດ້ວຍເງິນສົດຈຳນວນໜຶ່ງໃຫ້ກອງພັນທະຫານຮາບ 21 ກອງຮ້ອຍທີ 2 ອາໄລ ແລະ ກອງຮ້ອຍທະຫານຊາຍແດນ 543 ໃນວັນທີ 11 ພຶດສະພາ 2025 ໂດຍມີຄະນະກອງພັນ, ຄະນະກອງຮ້ອຍທະຫານຊາຍແດນ ພ້ອມດ້ວຍພະນັກງານນັກຮົບໃຫ້ການຕ້ອນຮັບ. ຊຶ່ງການເຄື່ອນໄຫວເຮັດວຽກຄັ້ງນີ້ ເພື່ອເປັນການຢ້ຽມຢາມຖາມຂ່າວໃຫ້ກຳລັງໃຈອ້າຍນ້ອງທີ່ປະຕິບັດໜ້າທີ່ຢູ່ເຂດຊາຍແດນ ບ່ອນທີ່ມີຄວາມຫຍຸ້ງຍາກ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍອ້າຍນ້ອງພະນັກງານນັກຮົບທຸກສະຫາຍທີ່ໄດ້ເອົາໃຈໃສ່ເຄື່ອນໄຫວເຮັດໜ້າທີ່ຂອງຕົນຕາມການມອບໝາຍຂອງຂັ້ນເທິງ ຈົນມີຜົນສຳເລັດເປັນກ້າວໆ. ເຖິງແມ່ນວ່າຈະມີອຸປະສັກປານໃດກໍຕາມ, ແຕ່ວ່າທຸກສະຫາຍກໍຍັງມີແນວຄິດອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ຂອງຕົນ ເພື່ອປະກອບສ່ວນເຂົ້າໃນວຽກງານລວມຂອງຊາດ, ໂດຍສະເພາະແມ່ນການປ້ອງກັນຊາຍແດນດ້ວຍຄວາມຮັບຜິດຊອບສູງ. ໄປເບິ່ງຂ່າວຈາກທາງທ້ອງຖິ່ນ, ທາງແຂວງອັດຕະປືໄດ້ສ້າງຂະບວນການຍ່າງເພື່ອສຸຂະພາບ ເພື່ອສະເຫຼີມສະຫຼອງງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ. ພິທີເລີ່ມຕົ້ນ ດ້ວຍການເຕົ້າໂຮມມວນຊົນ, ຈາກນັ້ນກໍໄດ້ຍ່າງໂຄສະນາປູກຈິດສຳນຶກດ້ານຄວາມປອດໄພທາງຖະໜົນ, ໂດຍເລີ່ມແຕ່ສວນສາທາລະນະຂອງແຂວງໄປຫາຫໍປະຊຸມໃຫຍ່ຂອງແຂວງ, ພ້ອມທັງໄດ້ຮັບຊົມວິດີໂອກ່ຽວກັບການໂຄສະນາການນຳໃຊ້ພາຫະນະທີ່ຖືກຕ້ອງຕາມທ້ອງຖະໜົນ, ສາເຫດຂອງການເກີດອຸບັດຕິເຫດ, ການປ້ອງກັນການເກີດອຸບັດຕິເຫດ ແລະ ຜົນຮ້າຍຂອງການເກີດອຸບັດຕິເຫດ. ໂອກາດດັ່ງກ່າວ, ທ່ານ ສົມໄຊ ແກ້ວມະນີວັນ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ຮອງປະທານຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ ໄດ້ກ່າວວ່າ, ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2025 ຢູ່ແຂວງອັດຕະປືເທື່ອນີ້ ຈັດຂຶ້ນເພື່ອຢັ້ງຢືນໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງລັດຖະບານ, ກໍຄືບັນດາແຂວງຕ່າງໆໃນຂອບເຂດທົ່ວປະເທດ ທີ່ເຫັນໄດ້ຂອງຄວາມໝາຍຄວາມສຳຄັນຂອງວຽກງານຄວາມປອດໄພທາງຫຼວງ, ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດ ກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ, ແນໃສ່ເພື່ອໂຄສະນາສ້າງສະຕິ ແລະ ປູກຈິດສຳນຶກໃຫ້ປະຊາຊົນທຸກຊັ້ນຄົນທົ່ວສັງຄົມໃຫ້ເຫັນໄດ້ໄພອັນຕະລາຍຂອງການລະເມີດກົດຈະລາຈອນ ເປັນຕົ້ນ ການຂັບຂີ່ລົດໄວ, ການດື່ມສິ່ງມຶນເມົາແລ້ວຂັບ, ຊຶ່ງເປັນສາເຫດສ່ວນໃຫຍ່ໃນການເກີດອຸບັດຕິເຫດ. ການເກີດອຸບັດຕິເຫດໄດ້ສົ່ງຜົນກະທົບຕໍ່ການດຳລົງຊີວິດຂອງຄົນທົ່ວສັງຄົມ, ຕໍ່ເສດຖະກິດ ແລະ ການພັດທະນາຂອງຊາດ. ສຳລັບແຂວງອັດຕະປືປັດຈຸບັນໄດ້ມີການພັດທະນາພື້ນຖານໂຄງລ່າງເສັ້ນທາງຄົມມະນາຄົມໄປມາສະດວກສະບາຍ, ມີການໄປມາຫາສູ່ແລກປ່ຽນຊື້ຂາຍສິນຄ້າ, ເຮັດໃຫ້ການພັດທະນາເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ການນຳໃຊ້ພາຫະນະຂອງສັງຄົມໄດ້ເພີ່ມຂຶ້ນເປັນຈຳນວນຫຼາຍ. ດັ່ງນັ້ນ, ບັນຫາການເກີດອຸບັດຕິເຫດຈຶ່ງໄດ້ເກີດຂຶ້ນຕະຫຼອດເວລາຢ່າງຫຼີກລ່ຽງບໍ່ໄດ້. ໃນຊຸມປີຜ່ານມາ, ຈາກການເກັບກຳສະຖິຕິທົ່ວແຂວງ, ມີຈຳນວນຜູ້ເສຍຊີວິດ, ພາຫະນະເປ່ເພເພີ່ມຂຶ້ນຢ່າງຫຼວງຫຼາຍໃນແຕ່ລະປີ. ໃນນີ້, ປີ 2022 ອຸບັດຕິເຫດເກີດທັງໝົດ 272 ຄັ້ງ, ພາຫະນະເປ່ເພ 412 ຄັນ, ເສຍຊີວິດ 24 ຄົນ, ມູນຄ່າເສຍຫາຍຫຼາຍກວ່າ 4 ຕື້ກີບ. ປີ 2023 ອຸບັດຕິເຫດເກີດຂຶ້ນ 279 ຄັ້ງ, ພາຫະນະເປ່ເພ 459 ຄັນ, ເສຍຊີວິດ 22 ຄົນ, ມູນຄ່າເສຍຫາຍ 2 ຕື້ກີບ. ປີ 2024 ອຸບັດຕິເຫດເກີດຂຶ້ນ 405 ຄັ້ງ, ພາຫະນະເປ່ເພ 553 ຄັນ, ເສຍຊີວິດ 33 ຄົນ, ມູນຄ່າເສຍຫາຍຫຼາຍກວ່າ 3 ຕື້ກີບ ແລະ ໃນໄຕມາດ 1 ປີ 2025 ມີອຸບັດຕິເຫດເກີດຂຶ້ນ 147 ຄັ້ງ, ພາຫະນະເປ່ເພ 236 ຄັນ, ເສຍຊີວິດ 9 ຄົນ, ມູນຄ່າເສຍຫາຍຫຼາຍກວ່າ 1 ຕື້ກີບ. ແຂວງສະຫວັນນະເຂດ ສະຫຼຸບວຽກງານກໍ່ສ້າງພາກພະນັກງານ ແລະ ປັບປຸງການຈັດຕັ້ງປະຈຳປີ 2024 ພ້ອມທັງຜ່ານທິດທາງແຜນການປີ 2025. ໂອກາດນີ້, ສະຫາຍ ບົວສອນ ມະຫາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກ່າວເປີດກອງປະຊຸມວ່າ, ກອງປະຊຸມວຽກງານກໍ່ສ້າງພາກພະນັກງານ ແລະ ປັບປຸງກົງຈັກການຈັດຕັ້ງທົ່ວແຂວງໃນຄັ້ງນີ້ ແມ່ນມີຄວາມສຳຄັນຫຼາຍ, ເພາະວ່າພວກເຮົາຈະພ້ອມກັນສະຫຼຸບຕີລາຄາຄືນ ກ່ຽວກັບວຽກງານກໍ່ສ້າງພາກພະນັກງານ ແລະ ວຽກປັບປຸງກົງຈັກການຈັດຕັ້ງໄລຍະ 1 ປີຜ່ານມາ ແລະ ພ້ອມກັນວາງທິດທາງແຜນການ 1 ປີຕໍ່ໜ້າ. ຈະໄດ້ພ້ອມກັນສະຫຼຸບຕີລາຄາວຽກງານການປັບປຸງກົງຈັກການຈັດຕັ້ງ ຕິດພັນກັບການປັບປຸງກົງຈັກການຈັດຕັ້ງພາຍໃນແຂວງເຮົາ ແລະ ຮັບຟັງການປະກອບຄຳຄິດຄຳເຫັນຈາກພາກສ່ວນຕ່າງໆ ກ່ຽວກັບວຽກງານຈັດຕັ້ງ ເພື່ອຕີລາຄາໃຫ້ເລິກເຊິ່ງ, ຍົກໃຫ້ເຫັນຜົນງານທີ່ຍາດມາໄດ້ ເພື່ອສືບຕໍ່ເສີມຂະຫຍາຍຕີລາຄາຈຸດອ່ອນຂໍ້ຄົງຄ້າງ, ຊອກໃຫ້ເຫັນສາເຫດ ເພື່ອຈະໄດ້ເອົາໃຈໃສ່ປັບປຸງແກ້ໄຂ ແລະ ຖອດຖອນບັນດາບົດຮຽນຈາກການຈັດຕັ້ງປະຕິບັດວຽກງານຕົວຈິງໃນປີຜ່ານມາ ເພື່ອນຳໄປຜັນຂະຫຍາຍ. ພ້ອມນັ້ນ ຈະໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນໃສ່ທິດທາງຄາດໝາຍ ແລະ ໜ້າທີ່ວຽກງານຈັດຕັ້ງກໍ່ສ້າງພາກພະນັກງານ ທີ່ຈະຕ້ອງສູ້ຊົນຈັດຕັ້ງປະຕິບັດໃນ 1 ປີຕໍ່ໜ້າ, ແນໃສ່ກໍ່ສ້າງປັບປຸງພາກເຮົາໃຫ້ປອດໃສເຂັ້ມແຂງໜັກແໜ້ນ ເພື່ອຍົກສູງຄວາມສາມາດນຳພາຂອງຄະນະພັກແຕ່ລະຂັ້ນໃນເງື່ອນໄຂໃໝ່. ຈາກນັ້ນ ສະຫາຍ ໄກສອນ ອິນທິຈັກ ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຜ່ານສະຫຼຸບວຽກງານກໍ່ສ້າງພາກພະນັກງານ ແລະ ປັບປຸງກົງຈັກການຈັດຕັ້ງປະຈຳປີ 2024 ແລະ ທິດທາງແຜນການປີ 2025 ຍົກໃຫ້ເຫັນວ່າ ຄະນະພັກແຂວງໄດ້ເອົາໃຈໃສ່ໃນການເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກ ສະບັບເລກທີ 2/ຄບສພ ລົງວັນທີ 7 ມີນາ 2025, ມະຕິ ຄບສພ ລົງວັນທີ 12 ມີນາ 2025, ມະຕິຂອງສະພາແຫ່ງຊາດ ສະບັບເລກທີ 5/ສພຊ ລົງວັນທີ 20 ມີນາ 2025 ແລະ ຄຳແນະນຳຂອງຄະນະເລຂາທິການສູນກາງພັກ ລົງວັນທີ 4 ເມສາ 2025 ກ່ຽວກັບການປັບປຸງກົງຈັກການຈັດຕັ້ງຄະນະພັກ, ຄະນະປົກຄອງແຕ່ລະຂັ້ນ ໄດ້ກະກຽມໃນການປັບປຸງກົງຈັກລັດ, ປັບປຸງກົນໄກການປະຕິບັດໜ້າທີ່ຂອງພະນັກງານນຳພາຄຸ້ມຄອງແຕ່ລະຂັ້ນ, ກະກຽມຄົ້ນຄວ້າປັບປຸງພາລະບົດບາດ, ສິດໜ້າທີ່ ແລະ ການແບ່ງຂັ້ນຄຸ້ມຄອງແຕ່ລະຂັ້ນຢ່າງລະອຽດຈະແຈ້ງ, ໂດຍໄດ້ເຂົ້າຮ່ວມທາບທາມ ປະກອບຄຳເຫັນໃສ່ລັດຖະທຳມະນູນ ແລະ ກົດໝາຍການປົກຄອງທ້ອງຖິ່ນ ຕາມທີ່ສູນກາງໄດ້ຈັດຕັ້ງຂຶ້ນ. ປັດຈຸບັນໃນທົ່ວແຂວງມີ 33 ພະແນກການ, 13 ອົງການທຽບເທົ່າ, ຂັ້ນເມືອງມີ 324 ຫ້ອງການ, 135 ຫ້ອງການທຽບເທົ່າ. ໃນຈຳນວນນີ້ໄດ້ສຳເລັດການປັບປຸງພາລະບົດບາດ 100 ສ່ວນຮ້ອຍ. ບັນດາພະແນກການ, ອົງການທຽບເທົ່າຂັ້ນແຂວງ ໄດ້ສຳເລັດການຂຽນກຳນົດຕຳແໜ່ງງານ 28 ພະແນກການ, ຍັງບໍ່ທັນສຳເລັດຫ້າພະແນກການ ແລະ ຂັ້ນເມືອງສຳເລັດ 147 ຫ້ອງການ, ຍັງບໍ່ທັນສຳເລັດ 177 ຫ້ອງການ. ນອກນີ້, ກອງປະຊຸມຍັງໄດ້ມີການເຜີຍແຜ່ບົດຄັດຈ້ອນບາງເນື້ອໃນຂອງບົດສະຫຼຸບ ແລະ ທິດທາງແຜນການປະຈຳປີ ແລະ ຄຳເຫັນໂອ້ລົມຂອງປະທານຕໍ່ກອງປະຊຸມວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງທົ່ວປະເທດປະຈຳປີ 2024. ແຂວງຄຳມ່ວນໄດ້ຈັດກອງປະຊຸມປຶກສາຫາລືໃນການກຽມຄວາມພ້ອມເພື່ອຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນລະດູຝົນນີ້. ກອງປະຊຸມແມ່ນໄດ້ຮັບຟັງບົດສະຫຼຸບຫຍໍ້ການຈັດຕັ້ງປະຕິບັດວຽກງານໄພພິບັດນັບແຕ່ປີ 2024 ຈົນເຖິງປັດຈຸບັນ, ສະພາບເຫດການໂດຍລວມ ແລະ ຜົນເສຍຫາຍທີ່ເກີດຂຶ້ນ. ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ຂັ້ນເມືອງ ແລະ ທຸກພາກສ່ວນໄດ້ເອົາໃຈໃສ່ວາງແຜນປຶກສາຫາລືໃນການຫ້າງຫາກະກຽມ ແລະ ຕອບໂຕ້ໄພພິບັດແຕ່ຫົວທີ, ໄດ້ຮັບການຊີ້ນຳຢ່າງໃກ້ຊິດຈາກການນຳຂັ້ນແຂວງ ແລະ ຄວາມເປັນເຈົ້າການຂອງບັນດາທ່ານຄະນະຊີ້ນຳ ແລະ ກອງເລຂາວຽກງານຄຸ້ມຄອງໄພພິບັດຂັ້ນແຂວງ ເພື່ອແກ້ໄຂທັນກັບສະພາບການຢ່າງຮີບດ່ວນ. ຈາກນັ້ນກໍໄດ້ພ້ອມກັນປະກອບຄຳຄິດຄຳເຫັນ, ປຶກສາຫາລື ແລະ ກຳນົດແຜນການຮ່ວມກັນໃນການຮອງຮັບຕໍ່ກັບໄພພິບັດທີ່ເກີດຂຶ້ນໃນນີ້, ໂດຍສະເພາະຍານພາຫະນະ ແລະ ອຸປະກອນເລັ່ງດ່ວນກໍລະນີໄພພິບັດ, ຕະຫຼອດເຖິງຄວາມພ້ອມທາງດ້ານລະບົບສາທາລະນະສຸກຕໍ່ວຽກງານປ້ອງກັນພະຍາດທີ່ອາດຈະເກີດຂຶ້ນຕາມລະດູການ ແລະ ດ້ານອື່ນໆ ເພື່ອປ້ອງກັນບັນຫາຜົນກະທົບຕໍ່ຊີວິດ, ຊັບສິນຂອງປະຊາຊົນທີ່ຕັ້ງລຽບຕາມແມ່ນ້ຳ ແລະ ມີຄວາມສ່ຽງຕໍ່ໄພນ້ຳຖ້ວມ. ທັງນີ້ກໍເພື່ອເປັນການກະກຽມຄວາມພ້ອມໃນດ້ານຕ່າງໆ ແລະ ເອກະພາບກັນໃນທຸກຂັ້ນ ເພື່ອເຮັດແນວໃດໃຫ້ສາມາດຮັບມື ແລະ ແກ້ໄຂສະພາບຢ່າງວ່ອງໄວ ແລະ ທັນການໃນກໍລະນີມີໄພພິບັດເກີດຂຶ້ນ. ອົງການກາແດງແຂວງຫຼວງພະບາງ ຈັດການຝຶກຊ້ອມກູ້ໄພສຸກເສີນທາງບົກ ແລະ ທາງນ້ຳ. ໃນພິທີ, ຄະນະຮັບຜິດຊອບຝຶກຊ້ອມກູ້ໄພສຸກເສີນ ລາຍງານສະພາບໄພພິບັດທີ່ເກີດຂຶ້ນໃນປີ 2024 ຜ່ານມາ, ໄດ້ມີເຫດການໄພພິບັດທີ່ເກີດຂຶ້ນໃນທົ່ວແຂວງຫຼວງພະບາງຈຳນວນ 28 ຄັ້ງ. ໃນນີ້ເກີດມາຈາກໄພພິບັດນ້ຳຖ້ວມ, ນ້ຳໄຫຼຊຸສາມຄັ້ງ, ນ້ຳຖ້ວມຍື່ງສອງຄັ້ງ, ລົມພາຍຸພັດ, ໝາກເຫັບຕົກເຈັດຄັ້ງ, ດິນເຊາະເຈື່ອນສອງຄັ້ງ, ໄພແລ້ງ, ສັດຕູພືດທຳລາຍຜົນລະປູກໜຶ່ງຄັ້ງ ແລະ ອັກຄີໄພໄຟໄໝ້ 13 ຄັ້ງ, ໄດ້ສົ່ງຜົນກະທົບ 11 ເມືອງ ໜຶ່ງນະຄອນ, ມີ 111 ບ້ານ, 1,942 ຄອບຄົວ, ຈຳນວນພົນ 10,995 ຄົນ, ຍິງ 5,519 ຄົນ, ໄດ້ສົ່ງຜົນກະທົບໃຫ້ແກ່ທາງເສດຖະກິດ, ທາງດ້ານສັງຄົມ, ພື້ນຖານໂຄງລ່າງ, ດ້ານທີ່ຢູ່ອາໄສ, ຊີວິດ ແລະ ວັດຖຸສິ່ງຂອງອື່ນໆ, ການຜະລິດ, ສັດລ້ຽງຂອງປະຊາຊົນ, ໂຮງຮຽນ, ເສັ້ນທາງ, ຂົວ, ລະບົບໄຟຟ້າ, ນ້ຳປະປາຖືກເສຍຫາຍ, ລວມມູນຄ່າເສຍຫາຍທັງໝົດ 194 ຕື້ 443 ລ້ານ 8 ແສນກວ່າກີບ. ໃນນີ້ ເຫດການໄພພິບັດທີ່ມີຄວາມຮຸນແຮງ ແລະ ສ້າງຄວາມເສຍຫາຍຫຼາຍທີ່ສຸດໃນແຂວງຫຼວງພະບາງ ແມ່ນນ້ຳຖ້ວມ ຄັ້ງວັນທີ 23 ຫາວັນທີ 25 ກໍລະກົດ 2024 ຢູ່ເມືອງວຽງຄຳ ແລະ ເມືອງປາກແຊງ. ໃນພິທີ ທ່ານ ດຣ ວຽງສະຫວັນ ກະເສີມສຸກ ໄດ້ກ່າວເປີດພິທີການຝຶກຊ້ອມກູ້ໄພສຸກເສີນ. ວຽກງານກູ້ໄພສຸກເສີນແມ່ນມີຄວາມສຳຄັນຫຼາຍຕໍ່ວຽກງານພັດທະນາເສດຖະກິດສັງຄົມໃນປັດຈຸບັນ, ເພາະເປັນການຊ່ວຍເຫຼືອມະນຸດດ້ວຍກັນໃນຍາມປະສົບເຫດ ແລະ ຄັບຂັນ ບໍ່ສາມາດຊ່ວຍເຫຼືອຕົນເອງໄດ້. ການຝຶກຊ້ອມໃນຄັ້ງນີ້ປະກອບມີການຊ່ວຍຜູ້ປະສົບໄພນ້ຳຖ້ວມ, ຜູ້ຕິດຄ້າງຈາກນ້ຳປ່າໄຫຼຊຸ, ຜູ້ຕົກນ້ຳ, ຜູ້ໄຫຼນ້ຳ, ຜູ້ເກີດອຸບັດຕິເຫດຕາມທ້ອງຖະໜົນ, ຜູ້ຕິດຄ້າງຢູ່ລົດ, ການຝຶກຊ້ອມມອດໄຟ, ໄຟໄໝ້ເຮືອນ, ການມອດທີ່ເກີດຈາກບັ້ງແກັດຮົ່ວໄຫຼ ແລະ ການນຳໃຊ້ລະບົບສຸຂາພິບານໃນຍາມສຸກເສີນ. ໂອກາດນີ້ ທ່ານ ດຣ ວຽງສະຫວັນ ກະເສີມສຸກ ໄດ້ໃຫ້ສຳພາດວ່າ: ມື້ນີ້ນີ້ພວກເຮົາໄດ້ຈັດການຝຶກຊ້ອມເໝືອນຈິງ ວຽກງານກູ້ໄພທາງບົກ, ກູ້ໄພທາງນ້ຳ, ການເຄື່ອນຍ້າຍຄົນເຈັບ, ການເຄື່ອນຍ້າຍຄົນທີ່ຕິດຄ້າງໃນເວລາມີນ້ຳປ່າໄຫຼຫຼາກ ແລ້ວກະຊ່ວຍເຫຼືອປະຖົມພະຍາບານ ແລ້ວກະສະໜອງນ້ຳສຸຂາພິບານໃນໄລຍະມີໄພສຸກເສີນ, ລວມທັງການຊ່ວຍເຫຼືອບັນເທົາທຸກໃຫ້ແກ່ຜູ້ໄດ້ຮັບຜົນກະທົບ. ພວກເຮົາໄດ້ຊ້ອມເໝືອນຈິງ. ຈຸດປະສົງກໍຍ້ອນເນື່ອງຈາກວ່າເນາະ ສະພາບປັດຈຸບັນນີ້ ແລ້ວກະໃນເດືອນນີ້ກະເປັນເດືອນທີ່ກະກຽມເຂົ້າສູ່ລະດູຝົນ, ເຮົາຕ້ອງໄດ້ຝຶກໃນກ່ອນໜ້າລະດູຝົນ. ເຖິງວ່າພວກເຮົານີ້ເປັນນັກວິຊາການຮ່ວມກັນເນາະ, ມີທັງອ້າຍນ້ອງທະຫານ, ມີຕຳຫຼວດ, ມີອາສາກູ້ໄພ, ຕ່າງຄົນກໍຕ່າງໄດ້ຝຶກ ແຕ່ຕ່າງແຕ່ລະບ່ອນມາ. ອ້າຍນ້ອງທະຫານນີ້ກໍມີກຳລັງແຮງໄປຝຶກຢູ່ຈີນຢູ່ຫວຽດ, ແຕ່ວ່າບໍ່ໄດ້ຝຶກຊ້ອມເຂົ້າກັນໃນເວລາເກີດໄພພິບັດແທ້ໆນັ້ນ, ພວກເຮົາບໍ່ຮູ້ວ່າໃຜຊິເຮັດຫຍັງ, ໃຜຈະເປັນຜູ້ສັ່ງ. ສະນັ້ນມີຄວາມຈຳເປັນຕາມຫຼັກສາກົນແລ້ວ ກໍຕ້ອງໄດ້ຝຶກເປັນແຕ່ລະປີໄປເນາະ, ແຕ່ລະປີ. ປີນີ້ກໍເຮັດແລ້ວ, ປີກາຍກໍເຮັດ 2 ປີແລ້ວ ພວກເຮົາເຮັດຫັ້ນນະເນາະ. ສະນັ້ນອັນນີ້ແມ່ນອັນໜຶ່ງ. ອັນສອງແມ່ນວ່າພວກເຮົານີ້ແມ່ນກໍເປັນເມືອງທ່ອງທ່ຽວ, ແຂວງທ່ອງທ່ຽວ ແລະ ການທ່ອງທ່ຽວທາງນ້ຳນີ້ກໍຫຼາຍ. ສະນັ້ນບໍ່ຮູ້ວ່າອຸບັດຕິເຫດຈະເກີດຍາມໃດນະ, ສະນັ້ນກໍໄດ້ຝຶກໄດ້ຊ້ອມໄວ້. ຝຶກຢູ່ກູ້ໄພທາງນ້ຳ ມັນກໍມີຫຼາຍກິດຈະກຳ. ກູ້ໄພທາງນ້ຳ ສະເພາະທາງນ້ຳນີ້ກໍມີສາມກິດຈະກຳ, ມີການຊ່ວຍໃນເວລາຄົນຕົກນ້ຳນະ, ຕົກນ້ຳທີ່ມີສະຕິ, ຄົນຊ່ວຍທີ່ຕົກນ້ຳທີ່ບໍ່ມີສະຕິ, ຄົນຊ່ວຍໃນເວລາເຮືອລົ້ມ, ຊ່ວຍໃນເວລາທີ່ຕົກຄ້າງ ເວລານ້ຳປ່າໄຫຼຫຼາກ ແລ້ວຄ້າງຢູ່ມາຕົ້ນໄມ້ ຢູ່ເກາະຢູ່ດອນ. ອັນນີ້ແມ່ນກິດຈະກຳຂອງກູ້ໄພທາງນ້ຳ. ສ່ວນກູ້ໄພທາງບົກນີ້ ນອກຈາກພວກເຮົາໄດ້ຊ່ວຍປົກກະຕິແລ້ວ, ພວກເຮົາຈະໄດ້ນຳໃຊ້ເຄື່ອງຕັດຖ່າງ ຊຶ່ງກໍໄດ້ຮັບການ ອາທິດແລ້ວນີ້ກໍໄດ້ຮັບການຊ່ວຍເຫຼືອເນາະ. ສະນັ້ນໄດ້ຝຶກຊ້ອມ ໝາຍຄວາມວ່າໃນເວລາໂອກາດທີ່ລົດອຸບັດຕິເຫດ ຫຼືວ່າເຮືອນຖະຫຼົ່ມ ແລະ ມີຄົນຕິດຢູ່ຂ້າງໃນນະ, ພວກເຮົາຈະໄດ້ຊ່ວຍເຫຼືອໂດຍນຳໃຊ້ເຄື່ອງມືທີ່ທັນສະໄໝອັນນີ້ເນາະ ອັນນີ້. ໄປເບິ່ງທີ່ຄະນະພະຍາບານແຂວງອຸດົມໄຊ ຈັດກິດຈະກຳໃຫ້ຄວາມຮູ້ແກ່ປະຊາຊົນກ່ຽວກັບພະຍາດໄຂ້ເລືອດອອກ. ທີ່ໂຮງໝໍແຂວງອຸດົມໄຊ, ຄະນະພະຍາບານໄດ້ຈັດກິດຈະກຳໃຫ້ຄວາມຮູ້ແກ່ປະຊາຊົນກ່ຽວກັບພະຍາດໄຂ້ເລືອດອອກ ໃນໂອກາດສະເຫຼີມສະຫຼອງວັນຜະດຸງຄັນສາກົນຄົບຮອບ 34 ປີ ແລະ ວັນພະຍາບານສາກົນຄົບຮອບ 205 ປີ. ທັງນີ້ກໍເພື່ອເປັນການສ້າງຂະບວນການໃນວັນດັ່ງກ່າວໃຫ້ມີຄວາມໝາຍສຳຄັນ. ກິດຈະກຳຄັ້ງນີ້ ຄະນະພະຍາບານກໍໄດ້ຜັດປ່ຽນກັນຂຶ້ນບັນຍາຍໃຫ້ຄວາມຮູ້ແກ່ປະຊາຊົນ, ໂດຍສະເພາະແມ່ນວິທີປ້ອງກັນພະຍາດໄຂ້ເລືອດອອກ, ວິທີກຳຈັດແຫຼ່ງເພາະພັນຍຸງລາຍ, ຜົນຮ້າຍຂອງພະຍາດໄຂ້ເລືອດອອກ ແລະ ອື່ນໆ. ເຊິ່ງກິດຈະກຳດັ່ງກ່າວແມ່ນໄດ້ຮັບຄວາມສົນໃຈຈາກປະຊາຊົນເປັນຈຳນວນຫຼວງຫຼາຍ ແລະ ຍັງໄດ້ມີການຖາມຕອບເຖິງວິທີການຕ່າງໆ ກ່ຽວກັບພະຍາດໄຂ້ເລືອດອອກ, ວິທີການປິ່ນປົວພະຍາດດັ່ງກ່າວໃຫ້ຖືກຕ້ອງ. ກິດຈະກຳດັ່ງກ່າວມີທ່ານນາງ ສີນາລີ ວົງສັກ ຫົວໜ້າໜ່ວຍງານພະຍາບານໂຮງໝໍແຂວງອຸດົມໄຊ ພ້ອມດ້ວຍຄະນະພະຍາບານ ແລະ ປະຊາຊົນທີ່ມາໃຊ້ບໍລິການປິ່ນປົວຢູ່ໂຮງໝໍແຂວງເຂົ້າຮ່ວມ. ເມືອງຂວາ ແຂວງຜົ້ງສາລີ ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 2 ສະໄໝທີ 16. ສະຫາຍ ສວນສະໜຸກ ສີສຸລາດ ເລຂາຄະນະບໍລິຫານງານພັກເມືອງເຈົ້າເມືອງ ໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການວ່າ, ກອງປະຊຸມຄົບຄະນະບໍລິຫານງານພັກເມືອງໃນຄັ້ງນີ້, ບັນດາສະຫາຍຜູ້ແທນກອງປະຊຸມຈະໄດ້ພ້ອມກັນສັງເກດຕີລາຄາຄືນບັນດາເນື້ອໃນເອກະສານຕ່າງໆ, ພ້ອມທັງປະກອບຄຳຄິດຄຳເຫັນ, ຊອກໃຫ້ເຫັນດ້ານດີຜົນງານທີ່ພວກເຮົາຍາດມາໄດ້. ພ້ອມກັນນີ້, ຊອກໃຫ້ເຫັນດ້ານອ່ອນຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້. ຈາກນັ້ນ, ກໍຈະຄົ້ນຄວ້າພິຈາລະນາຮັບຮອງເອົາທິດທາງຄາດໝາຍ ແລະ ໜ້າທີ່ວຽກງານຈຸດສຸມ ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ 2025 ເຖິງ 2029. ທັງໝົດເຫຼົ່ານີ້ລ້ວນແຕ່ເປັນທິດທາງທີ່ມີລັກສະນະຍຸດທະສາດ, ມີຄວາມສຳຄັນຍິ່ງ ແລະ ເປັນບັນຫາຕັດສິນຕໍ່ການເຕີບໃຫຍ່ເຂັ້ມແຂງຂອງພັກ ແລະ ຄວາມຈະເລີນກ້າວໜ້າທາງດ້ານເສດຖະກິດສັງຄົມຂອງເມືອງຂວາພວກເຮົາ. ບັນດາສະຫາຍຜູ້ແທນກອງປະຊຸມໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການຮັບຮອງເອົາຜົນການເລືອກຕັ້ງກອງປະຊຸມໃຫຍ່ອົງຄະນະພັກເມືອງສະໄໝທີ 16, ຜ່ານຮ່າງແຜນດຳເນີນງານຂອງຄະນະບໍລິຫານງານພັກເມືອງສະໄໝທີ 16 2025 ເຖິງ 2029. ຜ່ານບົດຕີລາຄາທ່າແຂງທ່າອ່ອນຂອງຄະນະບໍລິຫານງານພັກເມືອງຊຸດໃໝ່, ຜ່ານແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກເມືອງສະໄໝທີ 16, ສະເໜີຮັບຮອງຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ບົດສຳຫຼວດການນຳພາລວມທີ່ໄດ້ຮັບການປັບປຸງພາຍຫຼັງສຳເລັດກອງປະຊຸມໃຫຍ່, ຜ່ານບົດຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງ, ຜ່ານມະຕິຕົກລົງແຕ່ງຕັ້ງຄະນະຮັບຜິດຊອບຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງຢູ່ບັນດາກຸ່ມບ້ານ, ຜ່ານຮ່າງມະຕິຕົກລົງແບ່ງຄວາມຮັບຜິດຊອບຂອງຄະນະບໍລິຫານງານພັກເມືອງ, ຜ່ານຮ່າງມະຕິຕົກລົງແບ່ງຄວາມຮັບຜິດຊອບໃຫ້ຄະນະປະຈຳພັກເມືອງຊີ້ນຳກຸ່ມບ້ານພາຍໃນເມືອງ. ຈາກນັ້ນປະທານກອງປະຊຸມມີຄຳເຫັນເຈາະຈີ້ມບັນດາສະຫາຍຜູ້ແທນກອງປະຊຸມປະກອບຄຳຄິດຄຳເຫັນ ແລະ ພ້ອມກັນຮັບຮອງມະຕິກອງປະຊຸມ ບັນດາບັນຫາສຳຄັນພື້ນຖານຫຼາຍດ້ານ ໃນການກຳນົດທິດທາງຊີ້ນຳຂອງຄະນະບໍລິຫານງານພັກເມືອງ ຕະຫຼອດໄລຍະກອງປະຊຸມ. ການກຳນົດທ່າແຂງທ່າອ່ອນຂອງຄະນະພັກ, ມະຕິຮັບຮອງຄວາມຮັບຜິດຊອບການເມືອງຂອງບັນດາສະຫາຍຄະນະບໍລິຫານງານພັກເມືອງ ແລະ ບັນຫາສຳຄັນອື່ນໆອີກຈຳນວນໜຶ່ງ. ຕອນທ້າຍໄດ້ຮັບຟັງການໂອ້ລົມຈາກສະຫາຍ ວິສອນ ລາວເມົາ ເຊິ່ງສະຫາຍໄດ້ເນັ້ນໜັກໃຫ້ບັນດາສະຫາຍຄະນະບໍລິຫານງານພັກເມືອງເອົາໃຈໃສ່ປະຕິບັດມະຕິແບ່ງຄວາມຮັບຜິດຊອບຂອງຄະນະບໍລິຫານງານພັກເມືອງ, ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງບັນດາຂະແໜງການທີ່ໄດ້ຮັບການມອບໝາຍໃຫ້ໄດ້ຮັບຜົນດີ, ໂດຍສະເພາະແມ່ນການນຳພາຊີ້ນຳການຈັດຕັ້ງປະຕິບັດບັນດາຄາດໝາຍມະຕິກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງຂວາບາງອອກ ໃຫ້ສາມາດບັນລຸໄດ້ຕາມຄາດໝາຍທີ່ວາງໄວ້ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປົວແປງດີຂຶ້ນກວ່າເກົ່າ.